ແປວ່າຫຍັງ? ອາຫານໄດ້ແກ່ກະພະລິງກາລາຫານ. ໂອຊາທີ່ເຮັດໃຫ້ເປັນຄຳໆ. ຄວາມຈິງແລ້ວ ໄອ້ຄຳວ່າກະພະລິງ ຫຼື ກະວະລິງກາລາຫານນີ້ນະ ກະພະ ຫຼື ກະວະກໍໄດ້ເດີ ກະພະລິງ ກະພະລີກໍໄດ້. ມັນເປັນກ້ອນເຂົ້າພວກນີ້ ແຕ່ຄວາມຈິງແລ້ວມັນບໍ່ໄດ້ແມ່ນກ້ອນເຂົ້າ. ໄອ້ຮູບຕົວນີ້ແທ້ໆນີ້ຄືສານອາຫານໃນກ້ອນເຂົ້າອີກເທື່ອໜຶ່ງເນາະ ໃນໂອຊານີ້ນະ. ໂດຍສະພາວະຄືໂອຊາທີ່ຢູ່ໃນວັດຖຸທີ່ກືນກິນ. ທຸກໆຢ່າງທີ່ເຮົາກືນກິນເຂົ້າໄປນີ້ນະ ບໍ່ວ່າຈະເປັນນ້ຳລາຍ ບໍ່ວ່າຈະເປັນເສມຫະ ບໍ່ວ່າຈະເປັນເຂົ້ານ້ຳ ລ້ວນແລ້ວແຕ່ມີໂອຊາຢູ່ນຳທັງໝົດເນາະ. ໂອຊານີ້ແຫຼະມັນສາມາດເຮັດຮູບໃຫ້ເກີດຂຶ້ນ. ຮູບທີ່ເກີດຈາກມັນກະອະວິນິບໂພກະຮູບແປດນັ້ນຕື່ມອີກ. ນີ້ເອີ້ນວ່າອາຫານ. ສະແດງວ່າອາຫານບໍ່ແມ່ນຕົ້ມເປັດ ບໍ່ແມ່ນເອາະໄກ່ແມ່ນບໍ່? ສານອາຫານພຸ້ນເນາະ ສານອາຫານທາງໃນພຸ້ນ. ທີ່ຊື່ວ່າອາຫາລະສະມຸດຖານ, ຮູບທີ່ມີອາຫານເປັນສະມຸດຖານນີ້ມີຢູ່ຈັກຢ່າງ? 12 ຢ່າງ ຄືອະວິນິບໂພກະຮູບແປດ. ອາກາສະທາດໜຶ່ງ ລວມເປັນເກົ້າ ແລະ ວິກາລະຮູບສາມ ໄດ້ແກ່ ລະຫຸຕາ ມຸທຸຕາ ກຳມັນຍະຕາ ລວມແລ້ວກໍເປັນ 12 ຫຼື 14 ພ້ອມທັງອຸປັດຈະຍະ ແລະ ສັນຕະຕິ. ຮູບ 12 ຢ່າງນີ້ແຫຼະ ເອີ້ນວ່າຮູບມີອາຫານເປັນສະມຸດຖານ. ຮູບມີອາຫານເປັນສະມຸດຖານຢ່າງດຽວມີບໍ່? ມີຫຼືບໍ່ມີ? ບໍ່ມີເນາະ ບໍ່ມີ. ອາຫານເປັນສະມຸດຖານຂອງຮູບໃດໄດ້, ແມ້ສະມຸດຖານອື່ນກໍເປັນສະມຸດຖານຂອງຮູບນັ້ນໄດ້ເຊັ່ນດຽວກັນ. ມາເບິ່ງອາຫາລະປັດໄຈເບິ່ງ. ຄຸນໂອ ເຫັນບໍ່ໄດ້ແກ່ນີ້? ທີ່ຊື່ວ່າອາຫາລະປັດຈະຍັງ, ຮູບມີອາຫານເປັນປັດໄຈ ໄດ້ແກ່ຮູບສະມຸດຖານສີ່ ທີ່ຕັດໄວ້ແບບນີ້ວ່າ ກະພະລິງກາລາຫານ ຍ່ອມເປັນປັດໄຈໂດຍອາຫາລະປັດໄຈແກ່ກາຍນີ້. ໃນປັດຖານເພິ່ນຈະເວົ້າໄວ້ເລີຍ ກະພະລິງກາລາຫານເປັນປັດໄຈໂດຍອາຫາລະປັດໄຈແກ່ກາຍນີ້ ແກ່ກາຍນີ້. ເປັນຄວາມຈິງວ່າ ອາຫານທີ່ເຖິງຄວາມຕັ້ງຢູ່ ນອກຈາກຈະເຮັດຮູບມີອາຫານເປັນສະມຸດຖານໃຫ້ຕັ້ງຂຶ້ນໄດ້ແລ້ວ, ກໍຍ່ອມເປັນປັດໄຈອຸປະຖຳຮູບທີ່ມີອາຫານເປັນສະມຸດຖານນັ້ນນຳ ແລະ ຍ່ອມອຸປະຖຳຮູບທີ່ມີສະມຸດຖານສາມທີ່ເຫຼືອ. ເພາະເຫດນັ້ນ ທັງສີ່ຮູບສະມຸດຖານນັ້ນຈຶ່ງຊື່ວ່າມີອາຫານເປັນປັດໄຈ. ອາຫານນີ້ນະ ມັນສາມາດອຸປະຖຳຮູບທັງສີ່ຢ່າງເລີຍ, ຮູບທັງສີ່ສະມຸດຖານເລີຍເນາະ. ຮູບທີ່ມີອາຫານເປັນປັດໄຈມີ ກຳເປັນປັດໄຈ, ມີຈິດເປັນປັດໄຈ ແລະ ມີອຸຕຸເປັນປັດໄຈ. ຂໍອະໄພ ເປັນສະມຸດຖານ. ຮູບທີ່ມີກຳເປັນສະມຸດຖານເອີ້ນວ່າກຳມະຊະຮູບເນາະ. ຮູບທີ່ມີຈິດເປັນສະມຸດຖານເອີ້ນວ່າຈິດຕະຊະ. ຮູບທີ່ມີອຸຕຸເປັນປັດໄຈກໍເອີ້ນວ່າອຸຕຸຊະຮູບ. ຮູບທີ່ມີອາຫານເປັນປັດໄຈກໍເອີ້ນວ່າອາຫາລະຊະຮູບ. ກ້ອນເຂົ້ານີ້ນະ ທີ່ເຮົາກັນເອີ້ນກັນວ່າອາຫານນີ້ນະ ມັນເຮັດອາຫາລະຊະໃຫ້ເກີດຂຶ້ນກ່ອນນີ້ ແລ້ວບໍ່ພໍ ມັນຍັງຕາມໄປອຸປະຖຳອີກ ເຫັນບໍ່? ເຖິງກຳມະຊະຮູບ, ຈິດຕະຊະຮູບ ແລະ ອຸຕຸຊະຮູບນີ້ ມັນບໍ່ໄດ້ເຮັດໃຫ້ເກີດ, ແຕ່ມັນຕາມໄປອຸປະຖຳ. ຟັງທັນບໍ່? ມັນເຮັດຮູບໃດໃຫ້ເກີດຂຶ້ນໄດ້, ຮູບນັ້ນເອີ້ນວ່າຫຍັງ? ອາຫາລະຊະຮູບ. ມັນເຮັດຮູບໃດໃຫ້ເກີດຂຶ້ນໄດ້, ມັນຍັງຕາມອຸປະຖຳຮູບທີ່ມັນເຮັດໃຫ້ເກີດນຳພ້ອມ. ແລະ ຮູບສາມສະມຸດຖານທີ່ເຫຼືອ ຄືເກີດຈາກກຳ, ຈາກຈິດ, ຈາກອຸຕຸນີ້ນະ, ມັນບໍ່ສາມາດເຮັດໃຫ້ເກີດຂຶ້ນໄດ້ກໍຈິງ, ແຕ່ມັນເຮັດໜ້າທີ່ອຸປະຖຳເໝືອນກັບເອື້ອຍລ້ຽງ. ເອື້ອຍລ້ຽງທີ່ໄປຕາມລ້ຽງລູກໃຫ້ຄົນອື່ນ, ດູແລລູກໃຫ້ຄົນອື່ນ. ມັນບໍ່ໄດ້ເກີດເອງ, ແຕ່ມັນຕາມໄປອຸປະຖຳ. ຟັງທັນເນາະ? ໜ້າຈະຟັງທັນ. ມັນເຮັດອາຫາລະຊະຮູບໃຫ້ເກີດຂຶ້ນນຳ ແລະ ມັນຍັງຕາມອຸປະຖຳພ້ອມ, ສະແດງວ່າຄູນສອງໂຕນີ້. ແຕ່ວ່າຮູບທີ່ເກີດຈາກກຳ, ເກີດຈາກຈິດ, ເກີດຈາກອຸຕຸນີ້ນະ, ມັນບໍ່ສາມາດເຮັດໃຫ້ເກີດ, ແຕ່ມັນຕາມເຂົ້າໄປອຸປະຖຳ. ອັນນີ້ໜ້າທີ່ຂອງອາຫານ. ຄືພວກເຮົານີ້ ໃນຮ່າງກາຍເຮົາມີຮູບຈັກສະມຸດຖານ? ໃນຮ່າງກາຍເຮົາມີຮູບຈັກສະມຸດຖານ? ສີ່ຫຼືຫົກ? ມັນຊິມີຫົກຈັ່ງໃດ ກໍມີແຕ່ສີ່ນີ້ແຫຼະ. ບໍ່ເກີນສີ່ນີ້ດອກ. ເອ ສີ່ຫຼືຫົກ ວ່າເພິ່ນເວົ້າຄືກັນນະເດ້. ຢ່າໄປຄື ບໍ່ມີຮອດຫົກ ຕ້ອງມີແຕ່ສີ່. ຮ່າງກາຍພາຍໃນມີຮູບທີ່ເກີດຈາກສີ່ສະມຸດຖານ. ພາຍນອກເດ້ ສະມຸດຖານດຽວຄືອຸຕຸ ແມ່ນບໍ່? ເພາະສະນັ້ນນະ ຮ່າງກາຍເຮົານີ້ຖາມວ່າຢູ່ໄດ້ຍ້ອນຫຍັງ? ຍ້ອນອາຫານ. ນັ້ນແຫຼະ ອາຫານຄືກ້ອນເຂົ້າທີ່ກືນກິນເຂົ້າໄປ ມັນເລີຍຕາມໄປອຸປະຖຳ. ເຈົ້າຈະເກີດຈາກກຳ ຈະເກີດຈາກຈິດ ຈະເກີດຈາກອຸຕຸກໍຕາມ, ຂ້ອຍຕ້ອງອຸປະຖຳເຈົ້າ. ຄັນບໍ່ມີຂ້ອຍນີ້ແຕກສະຫຼາຍຄືກັນເຈົ້າກໍໄດ້. ບໍ່ໄດ້ກິນເຂົ້າຈັກຫ້າມື້ເປັນໃດພໍ່? ເລີ່ມເລີຍເດ້ເນາະ, ເລີຍເຈັດມື້ໄປກໍຕາຍນັ້ນແຫຼະ. ທັນເນາະ? ມາຕໍ່ບາດນີ້ ອາຫາລະປັດຈະຍະ ອາຫາລະສະມຸດຖານັງ. ຮູບທີ່ມີອາຫານນັ້ນແຫຼະເປັນສະມຸດຖານ ແລະ ມີອາຫານນັ້ນແຫຼະເປັນປັດໄຈພ້ອມ. ຄວາມວ່າໂອຊາທີ່ເຖິງຄວາມຕັ້ງຢູ່ໃນກຸ່ມຮູບ ອັນມີອາຫານເປັນສະມຸດຖານດັ່ງທັງຫຼາຍ ຍ່ອມເຮັດກຸ່ມອະວິນິໂພກະຮູບແປດໃຫ້ເກີດຂຶ້ນອີກ. ກຸ່ມອະວິນິໂພກະຮູບແປດທີ່ຕັ້ງຂຶ້ນນີ້ຊື່ວ່າຮູບທີ່ເກີດຈາກອາຫານ ອັນມີອາຫານເປັນປັດໄຈເປັນສະມຸດຖານ ຕາມຄຳອະທິບາຍດັ່ງທີ່ໄດ້ກ່າວແລ້ວ ຍ່ອມສືບຕໍ່ໄປ 10 ເຖິງ 12 ວາລະ. ອັນນີ້ດົນກວ່າໝູ່ເລີຍ. ອ້າວ ສົມມຸດວ່າແມ່ອອກນ້ອຍອີກແລ້ວ. ແມ່ອອກນ້ອຍກິນຫຍັງແດ່ມື້ສວຍນີ້? ສະເຕັກ. ມີສະເຕັກບໍ່ ຫຼືວ່າອີ່ຫຍັງ? ມີໄກ່ພ້ອມ. ເອົາ ກິນຕ່ອນໄກ່ຊະເນາະ. ເພິ່ນອຸດສ່າເອາະຈົນເລີຍເວລາຮຽນ. ໄກ່ຕຸນ. ໄກ່ຕຸນນີ້ມີອາຫານຢູ່ໃນນີ້ບໍ່? ອາຈານຈະຂຽນວ່າອາຫາລະຢູ່ໃນນີ້ເນາະ. ອາຫາລະ ຫຼືວ່າໂອຊານັ້ນແຫຼະເນາະ. ອາຫານນີ້ນະ ມັນກໍເລີຍເຮັດຮູບໃຫ້ເກີດຂຶ້ນ. ມັນເຮັດຮູບໃຫ້ເກີດຂຶ້ນ. ຮູບທີ່ເກີດຂຶ້ນນີ້ເອີ້ນວ່າຫຍັງ? ອາຫາລະຊະ ອາຫາລະຊະຮູບ. ໃນອາຫາລະຊະຮູບນີ້ມີອາຫານບໍ່? ອາຈານຂຽນວ່າໂອຊາໄດ້ບໍ່? ໂອຊາ. ໂອຊານີ້ນະ ມັນເຮັດຮູບໃໝ່ໃຫ້ເກີດຂຶ້ນອີກ. ມັນເຮັດຮູບໃໝ່ໃຫ້ເກີດຂຶ້ນ. ຮູບໃໝ່ນີ້ເອີ້ນວ່າອາຫາລະຊະຮູບ. ໃນອາຫາລະຊະຮູບມີໂອຊາບໍ່? ໂອຊາ. ແມ້ໂອຊາໃນກຸ່ມຮູບນີ້ນະ ມັນກໍເຮັດໃຫ້ກຸ່ມອື່ນເກີດຂຶ້ນອີກ ເອີ້ນວ່າອາຫາລະຊະອີກ ກໍມີໂອຊາຄືເກົ່ານັ້ນແຫຼະ ແມ່ນບໍ່? ມາເບິ່ງຕາມລຳດັບດູບາດນີ້. ເບິ່ງຕາມລຳດັບເດີ. ເບື້ອງຕົ້ນນີ້ນະ ມ່ອອກນ້ອຍກິນໄກ່ຕຸນເຂົ້າໄປ ກ້ອນເຂົ້າມັນກໍລົງໄປຫາທ້ອງແມ່ນບໍ່? ສານອາຫານມີບໍ່? ສານອາຫານນີ້ເຮົາເອີ້ນວ່າ ເຮົາເອີ້ນວ່າອາຫານລະ ຫຼື ໂອຊາ. ໂອຊານີ້ມັນກໍເລີຍເຮັດຮູບໃໝ່ໃຫ້ເກີດຂຶ້ນ. ຮູບທີ່ເກີດຈາກມັນເອີ້ນວ່າ ອາຫາລະຊະຮູບ. ເຊັ່ນດຽວກັນ ໃນອະວິນິໂພກະຮູບແປດນີ້ນະ ທີ່ເອີ້ນວ່າອາຫາລະຊະນີ້ ມັນກໍມີໂອຊາຢູ່ນີ້. ໂອຊານີ້ກໍເລີຍເຮັດຮູບໃໝ່ໃຫ້ເກີດຂຶ້ນ. ຖາມວ່າ ຮູບນີ້ແມ່ນຫຍັງເປັນສົມມຸດຖານ? ເອົາ ອາຈານຊິຂຽນນີ້ເດີ. ອັນນີ້ໜຶ່ງ ອັນນີ້ສອງ ອັນນີ້ສາມ. ຮູບທີໜຶ່ງນີ້ນະ ເຮັດຮູບທີສອງໃຫ້ເກີດຂຶ້ນ. ຮູບທີສອງທີ່ເກີດຂຶ້ນຈາກອາຫານກໍເອີ້ນວ່າອາຫາລະຊະຮູບ. ແລະ ໂອຊາໃນຮູບທີສອງນີ້ເຮັດຮູບທີສາມໃຫ້ເກີດຂຶ້ນ ເອີ້ນວ່າອາຫາລະຊະຮູບຄືເກົ່າ. ສະແດງວ່າ ໄກ່ຕຸນນີ້ ໂອຊາໃນໄກ່ຕຸນນີ້ນະ ເຮັດອາຫານໃຫ້ເກີດຂຶ້ນ ຊື່ວ່າເປັນສົມມຸດຖານຂອງນີ້ ແລະ ຍັງຕາມໄປເປັນປັດໄຈແກ່ອາຫານໃໝ່ນີ້ອີກ ແລະ ມັນຈະເກີດຂຶ້ນເປັນປັດໄຈແກ່ກັນໄປຕະຫຼອດ 12 ເຖິງ 13 ວາລະ 10 ເຖິງ 12 ວາລະ ຂໍອະໄພ ແມ່ນບໍ່? ໄອ້ໂຕທີໜຶ່ງເປັນປັດໄຈແກ່ໂຕທີສອງນີ້ເອີ້ນວ່າເປັນສົມມຸດຖານ ແມ່ນບໍ່? ແຕ່ໂຕທີສາມຂ້ອຍບໍ່ໄດ້ເຮັດໃຫ້ເກີດຂຶ້ນໂດຍຕົງ, ແຕ່ອາໄສຂ້ອຍເປັນເບື້ອງຕົ້ນ, ຂ້ອຍຊື່ວ່າເປັນປັດໄຈໃຫ້ມັນ. ແມ້ແຕ່ໂຕທີສີ່ ໂຕທີຫ້າ ຮອດໂຕທີ 12 ພຸ້ນ ກໍຊື່ວ່າຮູບທີ່ມີອາຫານເປັນສົມມຸດຖານນຳ, ມີອາຫານເປັນປັດໄຈນຳ. ຄືອາຫານເກົ່ານີ້ ເງື່ອນຕົ້ນມັນນີ້ ມັນເປັນປັດໄຈແກ່ໂຕທີສາມ ໂຕທີສີ່ ໂຕທີຫ້າໄປເນາະ. ແຕ່ສຳລັບມັນນີ້ນະ ເຮັດໃຫ້ໂຕທີສອງເກີດຂຶ້ນ, ມັນເລີຍຊື່ວ່າມີຕົນເອງເປັນສົມມຸດຖານ. ທັນບໍ່? ແມ່ອອກອັນນີ້ທັນບໍ່? ທັນເນາະ? ທັນ. ແມ່ເພັດແມ່ນທັນບໍ່? ເຫັນບໍ່? ເປັນຈັ່ງໃດ ເປັນເຈົ້າໂຄດລຸງຕາຢູ່ ເຫັນບໍ່? ໃຄຢູ່ ຄັນເປັນເຈົ້າໂຄດລຸງຕາກໍຍັງເຂົ້າໃຈ. ເຈົ້າຕຸ້ຍເດ້ລະ ເປັນຈັ່ງໃດລະ ເປັນມັດແຂນມັດເອີຍລະ ເປັນຈັ່ງໃດ ເຂົ້າໃຈຢູ່ບໍ່? ທັນເນາະ ທັນບໍ່ເນຍ? ທັນ ອາຈານໄປໃໝ່ໄດ້ແມ່ອອກໝອນ? ທັນລະ ອາຈານຈະໄປຕົວໃໝ່. ແມ່ອອກໝອນໝັ້ນໃຈກັນເດີມື້ນີ້ ໝັ້ນໃຈວ່າຕົວເອງເຂົ້າໃຈ. ເງື່ອນຕົ້ນມັນຄືອາຫານ. ເມື່ອເງື່ອນຕົ້ນຄືອາຫານ, ສິ່ງທີ່ເກີດຈາກມັນກໍເລີຍເອີ້ນວ່າ ອາຫານນີ້ເປັນສົມມຸດຖານ. ໂຕນີ້ເອີ້ນວ່າມີອາຫານເປັນສົມມຸດຖານ. ແຕ່ໂຕທີສາມ ໂຕທີສີ່ໄປເລື້ອຍ ບໍ່ເອີ້ນວ່າມີອາຫານເກົ່າທີ່ເປັນສົມມຸດຖານແລ້ວ, ມີແຕ່ອາຫານໃໝ່ເປັນສົມມຸດຖານ. ແຕ່ວ່າອາຫານເກົ່າໄດ້ຊື່ວ່າເປັນປັດໄຈເນາະ. ໂຕນີ້ກັບໂຕນີ້ເຮັດເປັນສົມມຸດຖານ, ໂຕນີ້ກັບໂຕນີ້ເປັນສົມມຸດຖານແມ່ນບໍ່? ແຕ່ວ່າໂຕເກົ່ານີ້ເປັນໄດ້ແຄ່ປັດໄຈໃຫ້ກັບໂຕທີ່ເຫຼືອ, ຕັ້ງແຕ່ໂຕທີສາມເຖິງໂຕທີ 12 ພຸ້ນ ໂດຍອາຫາລະປັດໄຈ. ຜ່ານເນາະ? ຜ່ານແລ້ວ. ມາຕໍ່ບາດນີ້ ເຄີຍອະທິບາຍຕໍ່ໄປວ່າ ອາຫານທີ່ບຸກຄົນບໍລິໂພກວັນໜຶ່ງ ຍ່ອມອຸປະຖຳແມ້ຕະຫຼອດ 7 ວັນ. ຢູ່ໃນ 7 ມື້ ກິນເຂົ້າຄາບໜຶ່ງນີ້ນະ. ສ່ວນໂອຊາທີ່ເປັນທິບຍ່ອມອຸປະຖຳໄດ້ແມ້ຕະຫຼອດເດືອນໜຶ່ງ ແມ້ຕະຫຼອດ 2 ເດືອນ. ອາຫານອັນເປັນທິບຂອງພວກເທວະດານີ້ນະ ບໍລິໂພກແລ້ວຢູ່ໄດ້ເປັນເດືອນ 2 ເດືອນ ບໍ່ກິນເຂົ້າກໍໄດ້. ແມ້ອາຫານທີ່ມານດາກືນກິນ ຍ່ອມເຮັດຮູບໃຫ້ຕັ້ງຂຶ້ນ ແຜ່ໄປທົ່ວສະລີລະຂອງເດັກນ້ອຍໃນທ້ອງ. ເດັກນ້ອຍບໍ່ໄດ້ກິນຫຍັງດອກ ໃຫ້ແມ່ກິນ, ແມ່ກິນແລ້ວມັນກໍເຂົ້າໄປທາງສະບືແມ່ນບໍ່? ກໍໄປລ້ຽງຢູ່ຕະຫຼອດ ກວ່າຈະເກີດອອກມາ. ແມ້ອາຫານທີ່ເຂົາທາໄວ້ທົ່ວສະລີລະ ກໍເຮັດຮູບໃຫ້ຕັ້ງຂຶ້ນ. ເຊຣຳແມ່ນບໍ່? ອອກອັນນີ້ ທາໜ້າ ທາແຂນ ມັນເຮັດຮູບໃໝ່ໃຫ້ຕັ້ງຂຶ້ນບໍ່? ອ້າວ ມັນແຫວໆຢູ່ເນາະ ທາປຶບໜ້າເດັ່ງ ບາດນີ້ຄຣີມໜ້າເດັ່ງ. ຮູບໃໝ່ເກີດຂຶ້ນບໍ່ນະ ພໍ່ນ້ອງຄານ? ຮູບໃໝ່ເກີດຂຶ້ນ. ນີ້ບໍ່ແມ່ນແຕ່ຕ້ອງກິນເຂົ້າໄປເດ້ ແມ້ແຕ່ເຂົ້າທາງນີ້ກໍເອີ້ນວ່າເປັນອາຫາລະ ອາຫານທີ່ເຮັດໃຫ້ອາຫາລະຊະຮູບໃໝ່ໃຫ້ເກີດຂຶ້ນໄດ້. ໂອ້ ສະແດງວ່າອີ່ຫຍັງກໍ ອັນເຂົາເຈົ້າມາໂຄສະນານະ ຫອຍທົ່ງຫອຍທາກອີ່ຫຍັງຫັ້ນນະ ຄຣີມກາວຫອຍທົ່ງຫອຍທາກອີ່ຫຍັງຫັ້ນນະ ມີບໍ່? ກໍໃຊ້ຢູ່ພວກເຮົາ ບໍ່ ເຄີຍໄດ້ຍິນເຂົາວ່າມີຢາງຫອຍທົ່ງຫອຍທາກພຸ້ນນະ ເຂົາວ່າເຮັດ ມັນກໍມີປານນັ້ນ ເພິ່ນວ່າ ກໍເລີຍຖາມ ມີເຂົາວ່າ. ບໍ່ ເຂົາເຈົ້າລົງເຟສເນາະ ໄດ້ອ່ານເບິ່ງຫັ້ນນະ. ໂອ້ ມັນມີ ມີຄວາມໂຕນີ້ ຫອຍທາກກໍເປັນປະໂຫຍດໂຕນີ້. ບັດປ່ານາຂາມຫຼາຍນະ ຫອຍທາກອັນນີ້. ຊ່ວງນີ້ເລີ່ມແລ້ວ ເລີ່ມແລ້ວ ຂຶ້ນຕາມກຸຕິກຸຕຶກເຕັມແຫຼະ ຫອຍທາກ. ເພາະສະນັ້ນເນາະ ບໍ່ແມ່ນແຕ່ກືນກິນແມ່ນບໍ່? ກືນກິນນີ້ເວົ້າໂດຍສ່ວນຫຼາຍເນາະ ແຕ່ແມ້ແຕ່ເອົາມາທາໜ້າ ທາຕາ ທາຜິວ ທາພັນ ນັ້ນກໍຄືກັນ. ອາດຕະມາເຄີຍເຫັນເຂົາເຮັດ ເຂົາລົງເຟສເນາະ ແຫ້ວບໍ່ແຫ້ວອະ ຫັ້ນແມ່ນ 60 ເລີຍເນາະ. ເອົາອັນນັ້ນມາທາໃສ່ບໍ່ຮອດນາທີ ແລ້ວຕຶງຂຶ້ນຄືເກົ່າເວີຍ ປານຜູ້ສາວນ້ອຍ. ແຕ່ຄືຊິແລ້ວແລ້ວແຫຼະ ແມ່ອອກຈັນສຸກນີ້ ຄືຊິມີໂອກາດຕຶງນັ້ນແຫຼະ. ຂໍໃຫ້ເຂົ້າໃຈນຳກັນວ່ານັ້ນກໍເປັນອາຫານ ບໍ່ແມ່ນວ່າຕ້ອງກືນກິນຢ່າງດຽວ. ແຕ່ຂອງທີ່ເປັນທິບນີ້ນະ ໄດ້ຕະຫຼອດເດືອນໜຶ່ງສອງເດືອນເລີຍ ກິນອາຫານທີ່ເປັນທິບເຂົ້າໄປ. ອາຫານທີ່ເກີດຈາກກຳ ບາດນີ້ ຊື່ວ່າອາຫານທີ່ເປັນອຸປາທິນນະກະ. ອາຫານທີ່ເປັນອຸປາທິນນະກະນັ້ນ ເຖິງຄວາມຕັ້ງຢູ່ແລ້ວ ຍ່ອມເຮັດຮູບໃຫ້ຕັ້ງຂຶ້ນ. ໂອຊາແມ້ໃນຮູບນັ້ນກໍເຮັດກຸ່ມອະວິນິໂພກະຮູບແປດກຸ່ມອື່ນໃຫ້ຕັ້ງຂຶ້ນ ຍ່ອມສືບຕໍ່ໄປສີ່ຫ້າວາລະ ຕາມດັ່ງທີ່ໄດ້ກ່າວແລ້ວ. ຕັ້ງແຕ່ຮູບທີ່ເກີດຈາກກຳພຸ້ນ ເພິ່ນເວົ້າແມ່ນບໍ່? ຮູບທີ່ເກີດຈາກກຳນີ້ກໍມີໂອຊາ. ໂອຊານີ້ແຫຼະກໍເຮັດຮູບໃໝ່ໃຫ້ເກີດຂຶ້ນ. ຮູບໃໝ່ທີ່ເກີດຂຶ້ນພາຍຫຼັງກໍເອີ້ນວ່າອາຫາລະຊະຮູບ ເຫັນບໍ່? ນີ້ ມັນກໍສືບຕໍ່ກັນໄປສີ່ຫ້າວາລະຕໍ່ໄປ. ໂອຊາທີ່ເກີດຈາກກຳນີ້ນະ ເອີ້ນວ່າກຳມະຊະຮູບເນາະ ໂຕນີ້ເນາະ. ແຕ່ກຳມະຊະຮູບກໍມີໂອຊາ. ເຮົາກໍເລີຍບອກແລ້ວວ່າ ອາຫານນີ້ຊື່ວ່າມີກຳເປັນປັດໄຈ ແຕ່ມີໂອຊາເປັນສະໝຸດຖານ ເພາະວ່າກຳນີ້ເປັນປັດໄຈໃຫ້ໂອຊານີ້ໄດ້ເກີດ. ເຮົາຮຽນມາແລ້ວ ເພິ່ນເອົາມາເວົ້າຄືນໃຫ້ເຮົາຟັງຊື່ໆນະ. ມາເບິ່ງຄຳເວົ້າຕໍ່ໄປບາດນີ້ ອາຫາລະປັດຈະຍະອຸຕຸສະໝຸດຖານັງ. ຮູບທີ່ມີອຸຕຸເປັນສະໝຸດຖານ ແຕ່ມີອາຫານເປັນປັດໄຈ. ຮູບທີ່ມີອຸຕຸມີອາຫານເປັນປັດໄຈເປັນສະໝຸດຖານ ຄວາມວ່າອຸຕຸຄືເຕໂຊທາດ ທີ່ມີອາຫານເປັນສະໝຸດຖານ ເຖິງຄວາມຕັ້ງຢູ່ໃນກຸ່ມທີ່ມີອາຫານເປັນສະໝຸດຖານ ຍ່ອມເຮັດກຸ່ມອະວິນິໂພກະຮູບແປດອື່ນໃຫ້ຕັ້ງຂຶ້ນ. ກຸ່ມອະວິນິໂພກະຮູບແປດທີ່ຕັ້ງຂຶ້ນຈຶ່ງໄດ້ຊື່ວ່າຮູບມີອຸຕຸເປັນສະໝຸດຖານ ແຕ່ມີອາຫານເປັນປັດໄຈ. ກໍອາຫານຍ່ອມເປັນປັດໄຈແກ່ຮູບທີ່ມີອາຫານເປັນສະໝຸດຖານນຳ ໂດຍຄວາມເປັນຜູ້ເຮັດໃຫ້ເກີດ ແລະ ຍ່ອມເປັນອາຫາລະປັດໄຈ ໂດຍເປັນຜູ້ອຸປະຖຳຮູບທີ່ເກີດຈາກສະໝຸດຖານສາມທີ່ເຫຼືອ. ແບບນີ້ນະ ສົມມຸດວ່າ ຜູ້ໃດອີກວະນີ້ ມື້ເຊົ້ານີ້ກິນອີ່ຫຍັງເກາະ ອັນເປັນເສັ້ນໆນະ ສະປາເກັດຕີ. ສະປາເກັດຕີ ສະປາເກັດຕີ ແມ່ອອກ ໄລບອຍ ໄລບອຍລາວກິນເກັ່ງກວ່າໝູ່ເບິ່ງຂອງສະປາເກັດຕີ ເບິ່ງຕາລາວກໍຮູ້ຊິຫຼັບແຫຼະ. ແລະບໍ່ກິນອາຫານເຂົ້າໄປ ໃນນີ້ມີໂອຊາບໍ່? ມີໂອຊາ. ໂອຊານີ້ເອີ້ນວ່າຫຍັງ? ອາຫານໂຕນີ້ນະ ມັນເຮັດກຸ່ມຮູບໃໝ່ໃຫ້ເກີດຂຶ້ນ. ກຸ່ມຮູບໃໝ່ທີ່ເກີດຂຶ້ນນີ້ຈະເອີ້ນວ່າອາຫາລະຊະ. ຂໍອະໄພ ບໍ່ເອົາໂອຊາດີກວ່າ. ເອົາເຕໂຊ. ເຕໂຊນີ້ມີບໍ່? ອັນໃນສະປາເກັດຕີມີເຕໂຊທາດບໍ່? ເອົາ ເຢັນປານນັ້ນກໍມີຫວາ? ແມ່ນແລ້ວ ມັນຢູ່ໃນວິນິໂພກະຮູບ ມັນກໍເລີຍເຮັດຮູບໃໝ່ໃຫ້ເກີດຂຶ້ນ. ຮູບໃໝ່ທີ່ເກີດຂຶ້ນນີ້ນະ ມັນເປັນຫຍັງ? ຮະ? ເປັນອາຫານ ເປັນອາຫາລະຊະຮູບແມ່ນບໍ່? ເປັນອຸຕຸຊະຮູບແມ່ນບໍ່? ເປັນອຸຕຸຊະຮູບ. ເອົາກັບຄືນມາ ເອົາອາຫານເລີ່ມໃໝ່ເລີຍກໍດີ. ອາຫານ ຈັ່ງຄ່ອຍຊິເຫັນອັນນັ້ນໄດ້ຊັດເຈນ. ອາຫານກໍຄືໂອຊາເນາະ ຂຽນໂອຊາໄດ້ບໍ່? ໂອຊາຈະງ່າຍດີ. ເຮັດກຸ່ມຮູບໃໝ່ໃຫ້ເກີດຂຶ້ນ. ກຸ່ມຮູບໃໝ່ທີ່ເກີດຂຶ້ນຈຶ່ງເອີ້ນວ່າ ອາຫາລະຊະຮູບ. ມັນມີເຕໂຊບໍ່ຢູ່ນີ້? ເຕໂຊ ເຕໂຊເອີ້ນວ່າຫຍັງ? ອຸຕຸ. ອຸຕຸນີ້ແຫຼະກໍເຮັດຮູບໃໝ່ໃຫ້ເກີດຂຶ້ນ. ຮູບໃໝ່ທີ່ເກີດຂຶ້ນນີ້ນະ ກໍເອີ້ນວ່າອຸຕຸຊະ. ແລະມັນມີເຕໂຊອີກບໍ່? ມີເຕໂຊອີກຄືເກົ່າເລີຍເນາະ. ເວົ້າໃຫ້ຟັງແບບນີ້ ແລະບອຍນີ້ນະ ລາວກິນສະປາເກັດຕີເຂົ້າໄປ ມັນກໍມີສານອາຫານຢູ່ນີ້ ແລ້ວລາວກໍມານັ່ງຊຶມ ມືນຕາເນາະ. ເປັນອັນວ່າອາຫານໂອຊານີ້ ມັນກໍເຮັດຮູບໃໝ່ໃຫ້ເກີດຂຶ້ນ. ຮູບໃໝ່ທີ່ເກີດຂຶ້ນນີ້ນະ ເລີຍເອີ້ນມັນວ່າ ອາຫາລະຊະຮູບ. ແຕ່ມັນກໍມີເຕໂຊ. ຄວາມຈິງໃນເຕໂຊກໍມີຢູ່ນີ້ນຳແຫຼະ ແຕ່ເຮົາບໍ່ເວົ້າຮອດເທື່ອ ເຮົາໄປເວົ້າໂຕນີ້ເລີຍ. ເຕໂຊໂຕນີ້ນະ ມັນກໍເລີຍເຮັດຮູບໃໝ່ໃຫ້ເກີດຂຶ້ນ ອະວິນິໂພກະຮູບແປດເກີດຂຶ້ນ. ໂຕອັນນີ້ອາຈານຂຽນວ່າ ອັນນີ້ໂຕທີໜຶ່ງນະ ອັນນີ້ໂຕທີໜຶ່ງ ຮູບທີໜຶ່ງ ອັນນີ້ຮູບທີສອງ ອັນນີ້ຮູບທີສາມ. ເຕໂຊນີ້ນະ ເກີດຈາກອາຫານ ແມ່ນບໍ່? ເລີຍເອີ້ນມັນວ່າອາຫາລະຊະ. ແຕ່ເຕໂຊນີ້ດັນເຮັດຮູບໃໝ່ໃຫ້ເກີດຂຶ້ນ ຮູບທີສາມໃຫ້ເກີດຂຶ້ນ. ຮູບທີສາມເລີຍໄດ້ຊື່ວ່າ ມີອາຫານເປັນປັດໄຈ ແຕ່ມີອຸຕຸເປັນສະມຸດ ແລ້ວກໍເປັນໄປສີ່ຫ້າວາລະແບບນີ້. ເຂົ້າໃຈເນາະ? ເພາະທຸກສິ່ງທີ່ມີຢູ່ໃນຮ່າງກາຍເຮົານີ້ ມັນມີທາດສີ່ຢູ່ແລ້ວ ຈະເກີດຈາກກຳ ຈາກຈິດ ຈາກອຸຕຸ ຈາກອາຫານກໍຕາມ ຮູບຫັ້ນນະ ມັນຕ້ອງມີອະວິນິໂພກະຮູບແປດ ຄືມີອາຫານ ແລະ ເຕໂຊແນ່ນອນ ແມ່ນບໍ່? ໃນກຸ່ມຮູບນັ້ນ ແບບນີ້ແຫຼະ. ທັນບໍ່? ດອກບີ ທັນບໍ່? ເບິ່ງຄືຊິທັນຢູ່ດອກ ອາດຈະທັນແບບຂອງຕົວເອງຫັ້ນນະ ບໍ່ທັນແບບໝູ່ ອາດຈະທັນແບບຕົວເອງເນາະ. ມາເບິ່ງຕໍ່ດູ. ອີກຢ່າງ ບຸກຄົນເມື່ອເສບອາຫານທີ່ເປັນວິສະພາຄະ ແບບນີ້ ວິສະພາຄະແປວ່າຫຍັງ? ວິສະພາຄະ ສະພາຄະແປວ່າຖືກຕ້ອງກັນ ວິສະພາຄະກໍບໍ່ຖືກຕ້ອງ ເພິ່ນເລີຍມາເອີ້ນວ່າວິສະພາຄາລົມ ແບບນີ້ນະເນາະ. ເມື່ອເສບອາຫານທີ່ເປັນວິສະພາຄະ ຄືສະແຫຼງ ມັນສະແຫຼງຕໍ່ໂລກຫັ້ນນະ ແລ້ວຍ່າງໄປກາງແດດ ຕຸ່ມຜຸພອງຍ່ອມເກີດຂຶ້ນ ເປັນ ປັນຕຸ່ມເປັນຜື່ນຂຶ້ນແມ່ນບໍ່? ກິນອາຫານບໍ່ຖືກກະແພ້ອາຫານເນາະ. ຕຸ່ມຜຸພອງທີ່ເກີດຂຶ້ນກໍຊື່ວ່າຮູບທີ່ມີອຸຕຸ ອັນມີອາຫານເປັນປັດໄຈ ເປັນສະໝຸດຖານ. ຕຸ່ມນີ້ມັນເກີດຈາກອຸຕຸ ເພາະເຈົ້າຍ່າງໄປກາງແດດ ເຫັນບໍ່? ແຕ່ວ່າຍ້ອນຫຍັງມັນຈະເກີດຂຶ້ນ? ເຈົ້າກິນອາຫານຜິດ. ບາງຄົນໄປກິນອັນແມງຕັກກະແຕນ ແມງໝື່ນເຂົາເອີ້ນເນາະ ເອີ້ນແມງໝື່ນບໍ່? ໄປກິນແມງໝື່ນປຶບ ໂລກໃໝ່ເກີດຂຶ້ນເລີຍ. ໄອ້ໂລກທີ່ເກີດຂຶ້ນ ຍ່າງໄປກາງແດດ ມັນເກີດແດດສ່ອງ ເຫັນບໍ່? ແດດສ່ອງກໍຊື່ວ່າອຸຕຸເຮັດໃຫ້ເກີດ ຖືກບໍ່? ແຕ່ວ່າມັນມີຫຍັງລະ? ມີອາຫານເປັນປັດໄຈໃຫ້ມັນເກີດຂຶ້ນແບບນັ້ນ ຍ້ອນກິນອາຫານຜິດກ່ອນ ແບບນີ້. ເພາະວ່າເຕໂຊທາດພາຍໃນ ທີ່ອາໄສເຕໂຊທາດພາຍນອກ ຄວາມຮ້ອນຈາກແດດ ເປັນປັດໄຈແລ້ວເຮັດໃຫ້ເກີດຕຸ່ມຜຸພອງຂຶ້ນ ເປັນເຕໂຊທາດທີ່ເຕື້ອງຢູ່ໃນກຸ່ມຮູບທີ່ມີອາຫານ ອັນເປັນວິສະພາຄະນັ້ນເປັນສະໝຸດຖານ. ມັນກິນອາຫານສະແຫຼງແລ້ວເດ້ ແຕ່ວ່າມັນຍັງບໍ່ທັນສະແດງອາການ. ພຸ້ນ ໄປຕາກແດດປຶບ ມັນສະແດງອາການອອກມາເລີຍ. ເຄີຍເຫັນບໍ່ ບາງເທື່ອບາງຄົນກິນອາຫານໃສ່ແລ້ວ ຍ່າງໄປຍ່າງມາເປັນຫຼຸ່ນໃສ່ຂາເນາະ ເປັນຫຼຸ່ນຂຶ້ນໝົດແມ່ນບໍ່? ໜ້າຈະທັນເນາະ ແມວນ້ອຍທັນບໍ່? ໂອ້ ມີແຕ່ນັກຮຽນເກັ່ງມື້ນີ້. ຈົບແລ້ວເດ້ ອາຫານ. ມາເບິ່ງອຸຕຸຄືນຈັກໜ້ອຍໜຶ່ງ. ບົດຈຳແນກຮູບທີ່ມີອຸຕຸເປັນສະໝຸດຖານ ຫຼື ທີ່ເກີດຈາກອຸຕຸ. ໜຶ່ງ ຕ້ອງຮູ້ຄຳວ່າອຸຕຸໄດ້ແກ່ເຕໂຊທາດ. ຮູບທຸກຮູບຕ້ອງມີເຕໂຊທາດ. ອຸຕຸສະໝຸດຖານັງ ຮູບທີ່ມີອຸຕຸເປັນສະໝຸດຖານ. ອຸຕຸປັດຈະຍັງ ຮູບທີ່ມີອຸຕຸເປັນປັດໄຈ. ອຸຕຸປັດຈະຍະອຸຕຸສະໝຸດຖານັງ ຮູບທີ່ມີອຸຕຸເປັນສະໝຸດຖານນຳເປັນປັດໄຈນຳ. ອຸຕຸປັດຈະຍະອາຫາລະສະໝຸດຖານັງ ຮູບທີ່ມີອາຫານເປັນສະໝຸດຖານ ແຕ່ມີອຸຕຸເປັນປັດໄຈ. ມາເບິ່ງຕາມລຳດັບ. ທີ່ຊື່ວ່າອຸຕຸໄດ້ແກ່ເຕໂຊທາດ ອັນມີສະໝຸດຖານສີ່ ມີສອງຢ່າງຄື ອຸຕຸຮ້ອນ ແລະ ອຸຕຸເຢັນ. ຄວາມຮ້ອນຄວາມເຢັນເອີ້ນວ່າອຸຕຸທັງໝົດ. ເຢັນຫຼາຍຈົນມືນກະຕາຊິບໍ່ຂຶ້ນແມ່ນບໍ່ແມ່ອອກແຜວ? ຄວາມເຢັນຂອງມັນເນາະ. ນີ້ອຸຕຸເຢັນຫຼິ້ນງານແລ້ວພວກເຮົານີ້. ບໍ່ແມ່ນແຕ່ແມ່ອອກແຜວດອກ ອາຈານເວດກໍເລີ່ມຫຼີ່ລະ ເລີ່ມຫຼີ່ໄຟຕາລະ. ຈັກເປັນຫຍັງອາຈານ ສອນຄົນຫຼັບບໍ່ໄດ້. ບໍ່ມີຄວາມສາມາດສອນໃຫ້ຄົນຫຼັບເຂົ້າໃຈໄດ້. ມີຜູ້ໃດມີວິທີມາບອກເດີ ໃຫ້ເຂົານອນ ແລະ ໃຫ້ຕົວເອງສອນໃຫ້ເຂົາເຂົ້າໃຈນີ້ ບອກເດີ ຄັນມີວິທີ. ວ່າຄັນເກັ່ງປານນັ້ນກໍຊິໃຫ້ມາຊ່ອຍສອນ. ຜ່ານບໍ່? ເຂົ້າໃຈແລ້ວເນາະ. ບັດນີ້ອຸຕຸເນາະ ຄືຫຍັງເນາະ? ຄືທາດໄຟ. ມາເບິ່ງຕໍ່ບັດນີ້ ອຸຕຸສະໝຸດຖານັງ. ອຸຕຸສະໝຸດຖານັງ ຄືມີອຸຕຸເປັນສະໝຸດຖານ. ຊື່ວ່າອຸຕຸສະໝຸດຖານັງ ຮູບທີ່ມີອຸຕຸເປັນສະໝຸດຖານ ຄວາມວ່າ ອຸຕຸທີ່ມີສະໝຸດຖານສີ່ ມັນຈະເກີດຈາກກຳ ຈາກຈິດ ຈາກອຸຕຸ ຈາກອາຫານກໍຕາມ ຮູບນີ້ນະ ມັນຕ້ອງມີເຕໂຊແນ່ນອນ ແມ່ນບໍ່? ເກີດຈາກກຳມີເຕໂຊບໍ່? ຈາກຈິດເດ້ ມີ. ຈາກອຸຕຸ ຈາກອາຫານກໍມີໝົດນັ້ນແຫຼະ ມີເຕໂຊແນ່ນອນ ເພາະວ່າເປັນອະວິນິໂພຄະຂອງຮູບ. ເພິ່ນເລີຍບອກວ່າ ອຸຕຸທີ່ມີສະໝຸດຖານສີ່ ໄດ້ຮູບທີ່ເກີດຈາກກຳ. ໂອ້ຍ ຄູໂນເອົາວົງເລັບອອກດູ ເຫັນບໍ່? ວົງເລັບນັ້ນນະ ເປັນປັດໄຈແລ້ວເຖິງຄວາມຕັ້ງຢູ່, ຍ່ອມເຮັດຮູບໃຫ້ຕັ້ງຂຶ້ນໃນສະລີລະ ມີ 13 ຢ່າງ ຄືຫຍັງ? ອະວິນິໂພກະຮູບແປດ, ສັດທະ, ອາກາສະທາດ ຫຼື ປະລິເຊທະຮູບ, ລະຫຸຕາ, ມຸທຸຕາ ແລະ ກຳມັນຍະຕາ ຫຼື ເປັນ 15 ພ້ອມທັງອຸປັດຊະຍະ ແລະ ສັນຕະຕິນັ້ນ ນີ້ເອີ້ນວ່າ ຮູບທີ່ເກີດຈາກອຸຕຸ, ຮູບທີ່ເກີດຈາກອຸຕຸ. ເພິ່ນເລີຍບອກວ່າ ນັບຕັ້ງແຕ່ຮູບທີ່ມີກຳເປັນສະມຸດຖານອັນດວງແລກເລີຍ, ຮູບແລກເລີຍທີ່ເກີດຂຶ້ນໃນໂລກນີ້ແມ່ນຫຍັງ? ຮູບແລກທີ່ເກີດຂຶ້ນໃນໂລກ. ເອົາ ຜູ້ໃດເວົ້າໄດ້ຈະໃຫ້ຄະແນນຕື່ມອີກເຄິ່ງຄະແນນ. ກະຮູບທີ່ເກີດຈາກກາມະຫະທະຍະວັດຖຸ. ໃນຫະທະຍະວັດຖຸນີ້ມັນມີບໍ່ ອັນເຕໂຊນີ້ນະ? ມີບໍ່ເຕໂຊ ຫະທະຍະວັດຖຸນີ້? ມີຫຼືບໍ່ມີ? ມີ. ເພາະວ່າບໍ່ມີເລີຍ ຮູບທີ່ຈະບໍ່ມີເຕໂຊນີ້ມັນບໍ່ມີ. ສະນັ້ນ ຫະທະຍະວັດຖຸນີ້ນະ ມັນມີເຕໂຊທາດຢູ່ນີ້. ເຕໂຊທາດນີ້ແຫຼະເຮັດຮູບໃໝ່ໃຫ້ເກີດຂຶ້ນ ເຫັນບໍ່? ຈິດເດ້ລະ ຈິດມັນກໍຕັ້ງແຕ່ພະວັງຄະຈິດດວງແລກພຸ້ນ ແມ່ນບໍ່? ແມ່ນຫຼືບໍ່ແມ່ນ? ຈິດກໍຕັ້ງແຕ່ພະວັງຄະຈິດດວງແລກເຮັດຮູບໃຫ້ເກີດຂຶ້ນ. ຮູບທີ່ເກີດຂຶ້ນມັນກໍຕ້ອງມີເຕໂຊ, ເຕໂຊແຕ່ໂຕນັ້ນແລ້ວກໍເຮັດອະວິນິໂພກຮູບໃໝ່ໃຫ້ເກີດຂຶ້ນ. ອາຫານເດ້ລະ ອາຫານກໍນັບຕັ້ງແຕ່ກ້ອນແລກທີ່ນ້ຳລາຍທີ່ກືນກິນລົງໄປພຸ້ນ ແມ່ນບໍ່? ຫຼືວ່ານັບແຕ່ອາຫານນຳສົ່ງຈາກທໍ່ສົ່ງອາຫານໄປຫາລູກພຸ້ນ ແມ່ນຫຼືບໍ່ແມ່ນ? ສ່ວນເຕໂຊເດ້ລະ ເນຍ ເຕໂຊ ສ່ວນອຸຕຸເນຍ ເນຍ ອາຫາລາຊະຮູບເດ້ ອາຫານກໍຢູ່ພີ້ ໂອຊາຢູ່ພ້ອມກັບເພຍ ໂອຊານີ້ມັນກໍເຮັດກຸ່ມຮູບໃໝ່ໃຫ້ເກີດຂຶ້ນໄດ້. ເພິ່ນກໍເລີຍບອກວ່ານັບຕັ້ງແຕ່ພຸ້ນແຫຼະມາ ນັບຕັ້ງແຕ່ປະຕິສົນທິພຸ້ນມາ ກໍເລີ່ມມີຮູບທີ່ເກີດຈາກກຳ ຮູບທີ່ເກີດຈາກຈິດ ຈາກອຸຕຸ ຈາກອາຫານມາແຕ່ພຸ້ນຈົນຮອດວາລະສຸດທ້າຍຂອງຊີວິດ ຈົນຮອດຕາຍ. ຜ່ານບໍ່? ໂອກາດ ໂຕທີ່ຮູບທີ່ເກີດຂຶ້ນຢູ່ໃນໂລກນີ້ ອາດຈະວ່າ ເກີດຂຶ້ນ ເປັນສັດ ຮະ? ໝາຍເຖິງສັດ ສັດຫຍັງ? ທີ່ວ່າອາດຈະເປັນສິ່ງທີ່ເກີດຂຶ້ນໃນໂລກ ຮູບປະທຳທີ່ມັນເກີດຂຶ້ນ ຄວາມຈິງແລ້ວອາຈານເວົ້າແລ້ວວ່າມັນບໍ່ໄດ້ເກີດແຕ່ຮູບ ຂັນຫ້າ ຂັນຫ້ານີ້ມັນເກີດຂຶ້ນນະ ຂັນຫ້າເກີດຂຶ້ນໃນໂລກນີ້ ມັນເກີດຂຶ້ນພ້ອມກັນເລີຍນີ້ ໃນພົບພູມທີ່ມີຂັນຫ້າ ມັນມີທັງວິນຍານ ທັງເວທະນາ ທັງສັນຍາ ແລະ ສັງຂານ ແລະ ຮູບກໍຕ້ອງມາເປັນທີ່ຕັ້ງອາໄສຂອງມັນ. ບໍ່ ມັນຊິຕັ້ງອາໄສໃສ ຄັນບໍ່ມີຮູບມາຕັ້ງອາໄສເກີດຂຶ້ນ? ແມ່ນຫຍັງລະເປັນຮູບທີ່ຕັ້ງອາໄສຂອງຈິດດວງແລກ? ຫະທະຍະວັດຖຸ ຫະທະຍະວັດຖຸນັ້ນແຫຼະ. ແຕ່ມັນມີແຕ່ຫະທະຍະວັດຖຸບໍ່ເກີດຂຶ້ນນະ? ອະວິນິໂພກຮູບແປດກໍມີ ແມ່ນບໍ່? ຊີວິດຕະຮູບກໍມີ ແມ່ນບໍ່? ແມ່ນບໍ່? ມັນກໍມີຢູ່ຫັ້ນນະ ມີຢູ່ແລ້ວ. ແລະ ມັນບໍ່ແມ່ນແຕ່ມັນເກີດຂຶ້ນເດ້ບັດນີ້ ພາວະຮູບກໍມີບັດນີ້ ຄວາມເປັນຍິງ ຄວາມເປັນຊາຍ ແມ່ນບໍ່? ກໍມາ ດຽວດົນໄປດົນໄປກະ ຈັກຂຸປະສາດ ໂສຕະປະສາດ ຄານະປະສາດ ຊິວຫາປະສາດ ກໍເກີດຕາມມາໃນພາຍຫຼັງ. ແລ້ວແຕ່ວ່າບຸກຄົນນັ້ນຈະເປັນໂອປະປາຕິກະບຸກຄົນບໍ ອັນດະຊະບຸກຄົນບໍ ສັງເສທະຊະບໍ ຫຼືໂອປະປາຕິກະອີ່ຫຍັງກໍຕາມແຕ່ ສະລາພູຊະບໍກໍຕາມແຕ່ ແລ້ວແຕ່ວ່າບຸກຄົນນັ້ນຈະໄດ້ເທົ່າໃດ ເຮົາຈະໄດ້ຮຽນຕໍ່ໄປໃນໂອກາດຕໍ່ໄປ. ໂລກເຮົານີ້ ມັນມີອັນໃດປັດໄຈໃຫ້ເກີດ? ໂລກນີ້ຫວາ? ອຸຕຸນີ້ເນາະ ອຸຕຸໃຫ້ເກີດຂຶ້ນ. ຮູບພາຍນອກມີແຕ່ອຸຕຸເປັນສະມຸດຖານເນາະ ແຕ່ວ່າຄັນວ່າບໍ່ມີສັດມາເກີດຫັ້ນນະ ມັນກໍເປັນຂອງມັນຢູ່ແບບນີ້ແຫຼະ ເກີດດັບ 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 ເກີດດັບນີ້ແຫຼະ. ສັດນີ້ມັນຕ້ອງມີບ່ອນຢູ່ອາໄສ ຄັນບໍ່ມີບ່ອນຢູ່ອາໄສບໍ່ໄດ້. ຢ່າງເຊັ່ນສັດຕົ້ນກັບ ມັນກໍຕ້ອງມີໂລກໃຫ້ຢູ່ອາໄສ ຕາຍຈາກພົມພຸ້ນມາ. ຊ່ວງທີ່ໄຟໄໝ້ບໍ່ ໄຟໄໝ້ໂລກ ໄຟໄໝ້ໂລກໃຊ້ເວລາອະສົງໄຂກັບ ໃຊ້ເວລາໄໝ້ຊື່ໆ ບໍ່ຄ່ອຍໝົດ ອະສົງໄຂກັບໜຶ່ງ. ອະສົງໄຂກັບໜຶ່ງນີ້ໝາຍເຖິງສ່ວນໜຶ່ງສ່ວນສີ່ຂອງ ຂອງມະຫາກັບ. ຫຼັງຈາກໄໝ້ແລ້ວວ່າງເລີຍ ອີກໜຶ່ງອະສົງໄຂກັບ ວ່າງຢູ່ ບໍ່ມີຫຍັງ ເປັນອາກາດຢູ່ເລີຍ. ລົມພັດໄປ ລົມພັດມາ ລົມພັດໄປພັດມາ ເລີ່ມກໍ່ໂຕເປັນໜ່ວຍໂລກຂຶ້ນມາ ໃຊ້ເວລາອີກອະສົງໄຂກັບໜຶ່ງ. ສາມເລີຍເດ້ນີ້ ບໍ່ມີສັດອາໄສຢູ່ເລີຍ ສາມອະສົງໄຂນີ້. ອະສົງໄຂທີສີ່ບາດນີ້ ໜຶ່ງສ່ວນສີ່ຂອງມະຫາກັບນີ້ນະ ຈັ່ງຄ່ອຍມີສັດມາຢູ່ອາໄສ. ຄັນບໍ່ມີບ່ອນຢູ່ ສັດກໍມາຢູ່ບໍ່ໄດ້ ເຫັນບໍ່? ກຳສັດນັ້ນນະກໍຈັດສັນແດ່ ໂດຍອ້ອມ ໂດຍເປັນປັດໄຈ ບໍ່ໄດ້ເປັນສະໝຸດຖານເນາະ. ອາຈານຄະ ໂລກນີ້ເກີດຂຶ້ນມາ ໂລກນີ້ເກີດຂຶ້ນມາເຮັດຫຍັງ? ມີເບີໂທເຂົາບໍ່ ຊິໂທຖາມເຂົາ? ໄປຖາມເບິ່ງຕົ້ນໄມ້ ເຈົ້າເກີດຂຶ້ນມາເຮັດຫຍັງຕົ້ນໄມ້? ຂີ້ຫີນ ເຈົ້າເກີດຂຶ້ນມາເຮັດຫຍັງຂີ້ຫີນ? ມັນບໍ່ມີເຫດຜົນດອກ ມັນເກີດຂຶ້ນມາ ໄດ້ເຫດໄດ້ປັດໄຈ ລົມພັດໄປພັດມາ ມັນກໍກໍ່ໂຕຂຶ້ນມາ ແມ່ນບໍ່? ມັນກໍເປັນຂອງມັນແບບນີ້ ຈະມີສັດມາຢູ່ອາໄສ ບໍ່ມີສັດມາຢູ່ອາໄສກໍຕາມເປັນແບບນີ້. ແຕ່ວ່າສັດອັນໃດເຮັດກຳໄວ້ ກໍຕ້ອງໄປຢູ່ໃນສະຖານທີ່ເຊັ່ນນັ້ນ. ບາງເທື່ອຊື້ນບໍ່ຊື້ນນະ ມີແຕ່ຂີ້ຕົມ ມີແຕ່ຂີ້ເຖົ່າຂີ້ໄຄ ກໍມີສັດໄປເກີດຢູ່ຫັ້ນ. ກຳຈັດສັນໃຫ້ເປັນນັ້ນ ກໍຕ້ອງບອກວ່າກຳຂອງສັດນັ້ນແຫຼະ ມັນເຮັດໃຫ້ເກີດແບບນັ້ນ ໃຫ້ເຂົາຕ້ອງໄປຢູ່ອາໄສແບບນັ້ນ ໄດ້ໜ່ວຍໄລຍະໜຶ່ງ. ແຕ່ວ່າກໍບອກເລີຍເມື່ອກີ້ນີ້ ມັນເກີດຈາກອຸຕຸ ແຕ່ມີກຳຂອງສັດເປັນປັດໄຈ. ແມ້ແຕ່ຫໍປາສາດລາຊະວັງຄືກັນ ກໍມັນເກີດຈາກອຸຕຸນັ້ນແຫຼະ ຫໍປາສາດລາຊະວັງ. ແຕ່ວ່າກຳຂອງສັດນີ້ນະ ເປັນປັດໄຈໃຫ້ເຂົາຕ້ອງໄດ້ເຫັນແບບນັ້ນ ໄດ້ຢູ່ບ່ອນແບບນັ້ນຊີ້ນະ. ຢ່າໄປອິດສາເຂົາເດີ ແມ່ອອກໝອນເດີ. ປ້າ ເຮືອນເຂົາຫຼັງງາມແທ້. ກໍງາມແຫຼະ ໃນເຂົາເຮັດເຫດມາ. ແຕ່ວ່າຄັນເຂົາເຮັດເຫດບໍ່ດີ ຄັນເຮັດຄວາມບໍ່ດີ ອ້າວ ກໍຕ້ອງໄປ ກັບໄປຢູ່ພຸ້ນແຫຼະ ນະລົກພຸ້ນແຫຼະ ບ້ານເກົ່າ. ຄັນຊັ້ນເຮົາກໍບໍ່ຕ້ອງໄປອິດສາໃຜເນາະ ບໍ່ຕ້ອງອິດສາໃຜ ຍິນດີເວລາໝູ່ໄດ້ດີ. ແຕ່ມັນຫ້າມບໍ່ໄດ້ດອກ ແມ່ອອກໝອນເອີຍ ມັນຫ້າມບໍ່ໄດ້ດອກ ອັນຄວາມໃນໃຈຂອງພວກເຮົານີ້ນະ. ບໍ່ຢາກໃຫ້ມັນເກີດຈັກໜ້ອຍ ຄວາມອິດສາໝູ່ ມັນມາເອງເນາະ ມັນມາເອງຂອງມັນ. ມັນຄືເປັນຈັ່ງຊັ້ນເນີ ເອົ້າ ກໍຍັງວ່າກິເລດ ກິເລດນະ ມັນເຮັດໜ້າທີ່ເຮັດໃຫ້ໃຈເຈົ້າເສົ້າໝອງ. ຄັນສະຕິສຳປະຊັນຍະເຈົ້າບໍ່ເກີດຂຶ້ນ ມັນກໍເສົ້າໝອງນັ້ນແຫຼະໃຈເຈົ້າ ແລ້ວກໍໄປອິດສາໝູ່ ລິດສະຍາໝູ່ ແຂ່ງໄດ້ແຂ່ງດີກັບໝູ່ ແມ່ນບໍ່? ພະຍາຍາມບຽດບຽນໝູ່. ມັນບໍ່ສົນເດ້ວ່າ ອັນນີ້ແມ່ອອກບີ ຂ້ອຍບໍ່ເກີດນຳດອກ ມັນບໍ່ວ່າເດ້ ໄອ້ກິເລດນີ້ນະ. ໂອ້ ອັນນີ້ອາຈານໂນ ອັນນີ້ອາຈານເວດ ມັນບໍ່ໄດ້ສົນ. ໂອ້ ອັນນີ້ສັງຄະລາດ ຂ້ອຍບໍ່ເປັນດອກ ມັນບໍ່ສົນ. ອິດສາໝູ່ໄດ້ໝົດ ບຽດບຽນໝູ່ໄດ້ໝົດ. ເຈົ້າເປັນເຈົ້າຟ້າມະຫາກະສັດ ເປັນຄູບາອາຈານ ເປັນຍາດໂຍມ ເປັນໝາເປັນແມວກໍຍັງບຽດບຽນໝູ່ນະ ດຽວນີ້ນະ ອິດສາໝູ່ບຽດບຽນໝູ່ນະ. ແມ່ນບໍ່ແມ່ພົມມະນີວ່າ? ມັນເປັນປົກກະຕິແບບນີ້ເດ້. ຢ່າວ່າແຕ່ບຽດບຽນຕົວເອງແມ ຢ່າວ່າແຕ່ບຽດບຽນຜູ້ອື່ນແມ ພໍ່ແມ່ຕົວເອງ ຕົວເອງຍັງບຽດບຽນໄດ້ ອິດສາພໍ່ແມ່ນະ ບາງຄົນນະ. ມັນມີບໍ່ລະແບບນີ້? ມີອະ ມີໄດ້ເສີຍອະ. ພໍ່ແມ່ອິດສາລູກກໍມີອະ ເບິ່ງແມ ມັນຄືເປັນຈັ່ງໃດນັ້ນ? ເຫັນບໍ່ ພໍ່ແມ່ບາງຄົນນະ ເຫັນລູກໄດ້ເມຍງາມ ອິດສາລູກ ໄປລອຍຫຼິ້ນເມຍລູກຊະ ເບິ່ງແມ. ມີບໍ່ ພໍ່ແມ່ອອກມາ? ມັນມີໃດ໋. ລູກຄືກັນ ອິດສາພໍ່ ແມ່ຕົວເອງຕາຍ ພໍ່ໄປເອົາເມຍໃໝ່ ງາມໆ ອັນເມຍພໍ່ກໍໄດ້ ໄປລອຍຫຼິ້ນເມຍພໍ່ຊະ ເບິ່ງແມ. ບໍ່ງ່າຍກວ່າແມ່ອອກເລີຍ. ພະສຳມາສຳພຸດທະເຈົ້າໄດ້ບອກໄວ້ວ່າ ຖ້າຫາກວ່າບໍ່ມີທຳສອງປະການນີ້ ຄືຫິລິໂອດຕັບປະ ຄວາມລະອາຍຊົ່ວກົວບາບ, ສັດທັງຫຼາຍໃນໂລກນີ້ຈະປະປົນກັນ, ຈະສັບສົນເໝືອນກັບໝູ ໝາ ເປັດ ໄກ່ ພວກແບ້ ພວກແກະ ຈະບໍ່ໄດ້ສົນວ່ານີ້ເປັນພໍ່ຂ້ອຍ ນີ້ເປັນແມ່ຂ້ອຍ, ບໍ່ໄດ້ສົນວ່າຜູ້ນີ້ເປັນອາ ຜູ້ນີ້ເປັນປ້າ, ບໍ່ໄດ້ສົນວ່າຜູ້ນີ້ເປັນເອື້ອຍເປັນນ້ອງ, ບໍ່ໄດ້ສົນວ່າຜູ້ນີ້ເປັນພັນລະຍາຂອງຄູຂອງອາຈານເປັນຕົ້ນ. ຈະເສບສົນກັນເໝືອນໝາບ້ານນີ້ແຫຼະ, ເໝືອນໝາບ້ານໝາປ່າ, ເໝືອນແບ້ ເໝືອນແກະ ເໝືອນເປັດ ເໝືອນໄກ່ນີ້. ມັນອາຍໃຜບໍ່? ອັນໂຕມາຫັ້ນນະ, ໂອ້ຍ ມັນເຊີງກັນ ອັນລັດໜ້າລົດເຈົ້າເລີຍ ແມ່ນບໍ່? ມັນຊິໄປສົນອີ່ຫຍັງເຈົ້າ? ໂອ້ ຂໍອະໄພ ອາດຈະເວົ້າຄຳນີ້ ມັນອາດຈະຫຍາບນິດ ແຕ່ເວົ້າໃຫ້ເຫັນສະພາວະນະ ວ່າມັນບໍ່ອາຍອະ. ເປັນຫຍັງມັນຈັ່ງບໍ່ອາຍ? ກິເລດມັນຄອບງຳມັນ ມັນບໍ່ມີຫິລິໂອດຕັບປະ. ຄັນຄົນບໍ່ມີຫິລິໂອດຕັບປະ ກໍຄືແນວນີ້ແຫຼະ. ເຫັນບໍ່ ເວລາເຂົາເມົາເຫຼົ້າເມົາຢາມານີ້ ເຂົາມີຄວາມລະອາຍຊົ່ວກົວບາບບໍ່? ແກ້ຜ້າເລາະບ້ານໄດ້ບໍ່? ແນ່ ເຫັນບໍ່ນີ້ນະ? ນັ້ນແຫຼະ ແກ້ຜ້າເລາະບ້ານ ເບິ່ງແມ່ອັນຟ້ອນຫັ້ນນະ ເຊີງໜ້າເຊີງຫຼັງ ບິດກົ້ນບິດແອວໃສ່ໝູ່ຢູ່ຫັ້ນ ມີຫິລິໂອດຕັບປະມາແຕ່ໃສ? ເຊີງບັ້ງໄຟຫັ້ນແມ່ນບໍ່? ຮູບອີ່ຫຍັງໃຫ້ເຂົາໄປເຮັດຢູ່ເຊີງບັ້ງໄຟ? ໂອ້ຍ ຢ່າແມ່ນສັບປະປິຮ້ອຍອັນພັນແນວ. ນັ້ນແຫຼະສະແດງໃຫ້ເຫັນວ່າຫິລິໂອດຕັບປະບໍ່ເກີດຂຶ້ນ. ພະພຸດທະເຈົ້າເລີຍບອກວ່າ ທຳສອງຢ່າງນີ້ເປັນທຳຂາວເດີ ເປັນທຳສະອາດ ເປັນທຳຄຸ້ມຄອງໂລກ. ຄັນບໍ່ມີທຳສອງຢ່າງນີ້ ໂລກນີ້ສັບສົນເລີຍ ເພິ່ນວ່າ. ມັນເລີ່ມແລ້ວກໍ ອາດຕະມາວ່າທຳສອງຢ່າງເລີ່ມຫາຍໄປໝົດ. ບາງເທື່ອພໍ່ແມ່ຂົ່ມຂືນລູກກໍມີ ລູກຂົ່ມຂືນພໍ່ແມ່ກໍມີ ອ້າຍເອື້ອຍນ້ອງຂົ່ມຂືນກັນກໍມີ ແມ່ນບໍ່? ເອົາລັດເອົາປຽບ ຂ້າລັນຟັນແທງກັນ ໂອ້ຍ ສັບປະປິຮ້ອຍອັນພັນແນວ. ເຫັນໜ້າໄວ້ໃຈບໍ່ໄດ້ເກີນຄົນຊຸມື້ນີ້ ເພາະວ່າຫິລິໂອດຕັບປະມັນບໍ່ມີເນາະ. ບໍ່ຕ່າງຈາກແບ້ຈາກແກະເນາະ. ໄປອ່ານເດີໃນພະສູດນີ້ເດີ ພະສູດເພິ່ນເວົ້າໄວ້ແບບນັ້ນໃດ໋. ຄັນເຮົາບໍ່ມີ ເຮົາກໍຈະເປັນແບບນັ້ນແຫຼະ. ອັນນີ້ກໍບໍ່ໄດ້ວ່າເຮົາດີເດ້ນີ້ ເວົ້າວ່າມັນເປັນປົກກະຕິຂອງມັນແບບນັ້ນເນາະ. ຄັນເຮົາເປັນກໍແບບນັ້ນ ເຂົາເປັນກໍແບບນັ້ນ ເພາະພວກເຮົາບໍ່ສາມາດລະມັນໄດ້ເທື່ອດຽວນີ້ເນາະ ລະກິເລດນີ້ນະ ມັນກໍເລີຍຕ້ອງຍອມຮັບມັນນັ້ນແຫຼະ. ແຕ່ວ່າຄັນວ່າ ໂອ້ຍ ມັນບໍ່ດີເຮັດຮ້າຍຫຼາຍ ກໍໄດ້ປັບປຸງແກ້ໄຂ ປ່ຽນແປງເຮັດໃຫ້ມັນດີຂຶ້ນ. ຕໍ່ເນາະ ຢອກແພວ ຕື່ນແລ້ວບໍ່? ກິນເຂົ້າໜຽວຫຼາຍ ພຸ້ນນະໄປຕິເຂົ້າໜຽວ ບໍ່ຕ້ອງຕິ ຕິຕົວເອງນີ້ນະ ຢ່າໄປຕິເຂົ້າໜຽວ ພຸ້ນນະ ເພິ່ນໄປຕິເຂົ້າໜຽວ. ມື້ໜ້າເຂົາກໍບໍ່ໜຶ້ງມາໃຫ້ກິນນຳແລ້ວ. ຕ້ອງຕິວ່າວິລິຍະຄວາມພຽນມັນຫາຍເນາະ ວິຕົກມັນເລີ່ມບໍ່ທຳງານ ມັນບໍ່ຍົກຈິດຂຶ້ນສູ່ອາລົມຫັ້ນນະ ຖີນະມິດທະມັນກໍເລີ່ມຄອບງຳ. ເອົາ ເບິ່ງຕໍ່ ເບິ່ງຕໍ່ ອຸຕຸປັດຈະຍະ ອຸຕຸສະມຸດຖານ ບາດນີ້ ຮູບທີ່ມີອຸຕຸ ອັນມີອຸຕຸເປັນປັດໄຈເປັນສະມຸດຖານ ມີອຸຕຸເປັນປັດໄຈນຳ ມີອຸຕຸເປັນສະມຸດຖານນຳ. ເຕໂຊທາດທີ່ມີອຸຕຸເປັນສະມຸດຖານ ເຖິງຄວາມຕັ້ງຢູ່ ຍ່ອມເຮັດກຸ່ມອະວິນິໂພຄະຮູບແປດໃຫ້ຕັ້ງຂຶ້ນ. ກຸ່ມອະວິນິໂພຄະຮູບແປດທີ່ຕັ້ງຂຶ້ນ ຊື່ວ່າມີອຸຕຸເປັນປັດໄຈນຳ ເປັນສະມຸດຖານນຳ ເພາະຄວາມທີ່ຕັ້ງຂຶ້ນຈາກອຸຕຸ ທີ່ເກີດຈາກອຸຕຸ. ຮູບນັ້ນແຫຼະມີອຸຕຸເປັນສະມຸດຖານ ເພາະຕັ້ງຂຶ້ນຈາກອຸຕຸ ແລະ ຮູບອັນດຽວກັນນັ້ນເອງມີອຸຕຸເປັນປັດໄຈ ເພາະແມ້ອຸຕຸທີ່ເປັນສະມຸດຖານນັ້ນກໍຕັ້ງຂຶ້ນຈາກອຸຕຸ. ແມ້ອຸຕຸໃນກຸ່ມຮູບທີ່ຕັ້ງຂຶ້ນ ຍ່ອມເຮັດກຸ່ມອະວິນິໂພຄະຮູບອື່ນໃຫ້ຕັ້ງຂຶ້ນອີກ ຕາມໃນດັ່ງໄດ້ກ່າວແລ້ວ. ເປັນຈັ່ງໃດ? ອ່ານແລ້ວກະເປັນຕາງ່ວງນອນຕື່ມບໍ່? ໃນກຸ່ມອະວິນິໂພຄະຮູບແປດ ກຸ່ມໜຶ່ງມີເຕໂຊທາດແນ່ນອນແມ່ນບໍ່? ເຕໂຊ ເຕໂຊເອີ້ນວ່າອຸຕຸ. ແມ້ອຸຕຸນີ້ກໍເຮັດກຸ່ມຮູບໃໝ່ໃຫ້ເກີດຂຶ້ນ. ກຸ່ມຮູບໃໝ່ທີ່ເກີດຂຶ້ນນີ້ກໍເອີ້ນວ່າມີອຸຕຸເປັນສະມຸດຖານ. ອາຈານຈະເອີ້ນວ່າອຸຕຸຊະເນາະ ອຸຕຸຊະ ອຸຕຸຊະຮູບ. ມີເຕໂຊບໍ່? ກໍມີເຕໂຊຢູ່ຄືເກົ່າ. ເຕໂຊທີ່ຕັ້ງຢູ່ແລ້ວກໍເຮັດກຸ່ມຮູບໃໝ່ໃຫ້ເກີດຂຶ້ນອີກ ເຮັດກຸ່ມຮູບໃໝ່ໃຫ້ເກີດຂຶ້ນ. ກຸ່ມຮູບໃໝ່ທີ່ເກີດຂຶ້ນນີ້ກໍຊື່ວ່າອຸຕຸຊະ ອຸຕຸຊະຄືກັນ. ມີເຕໂຊອີກບໍ່? ມີອີກຄືເກົ່າ. ມັນກໍຈະໝູນໄປແບບນີ້ຄືເກົ່າແມ່ນບໍ່? ອາດຈະຂຽນແຄ່ວ່າ ໜຶ່ງ ສອງ ສາມ ໃຫ້ເບິ່ງຄ່າວໆເທົ່ານັ້ນເອງ. ໜຶ່ງ ສອງ ສາມ. ເຕໂຊຢູ່ໃນຮູບທີໜຶ່ງນີ້ນະ ເຮັດກຸ່ມອະວິນິໂພຄະຮູບໃໝ່ໃຫ້ເກີດຂຶ້ນ. ກຸ່ມອະວິນິໂພໂຄໃໝ່ທີ່ເກີດຂຶ້ນຈຶ່ງຖືກເອີ້ນວ່າ ອຸຕຸຊະຮູບ. ມັນກໍເລີຍມີເຕໂຊຢູ່ໃນນີ້ ແລະ ເຕໂຊນີ້ແຫຼະກໍເອີ້ນວ່າອຸຕຸຊະຮູບຄືເກົ່າ ເຮັດກຸ່ມອະວິນິໂພກະຮູບໃໝ່ທີສາມນີ້ໃຫ້ເກີດຂຶ້ນ ເຫັນບໍ່? ແລະ ກຸ່ມຮູບທີສາມນີ້ມັນກໍມີເຕໂຊເຮັດໃຫ້ກຸ່ມຮູບທີສີ່ເປັນຕົ້ນເກີດຂຶ້ນອີກເປັນໄປ. ສະນັ້ນ ຮູບທີສອງນີ້ຊື່ວ່າມີອຸຕຸເປັນສະມຸດຖານ. ຮູບທີສາມນີ້ມີອຸຕຸເປັນປັດໄຈ. ເພິ່ນເລີຍບອກວ່າ ຮູບທີສາມຊື່ວ່າອຸຕຸຊະຮູບ ມີອຸຕຸເປັນສະມຸດຖານນຳ ແລະ ຍັງມີອຸຕຸເປັນປັດໄຈນຳ. ທັນເນາະ? ເໝືອນກັບໂຕອື່ນນັ້ນແຫຼະ ເໝືອນກັບໂຕອື່ນໆ ຕ່າງແຕ່ວ່າຖານເດີມມັນຄືຫຍັງ ຖານຕໍ່ໄປຄືຫຍັງ ເອົາມາອະທິບາຍຊື່ໆ. ຄັນຜູ້ໃດເຂົ້າໃຈມາຕັ້ງແຕ່ມື້ເຊົ້ານີ້ແລ້ວກະ ໂຕນີ້ກໍຖືວ່າເຂົ້າໃຈແລ້ວ ມີແຕ່ວ່າມາອະທິບາຍເພີ່ມ ໃຫ້ຄົນທີ່ງ່ວງໆຫັ້ນໄດ້ເຂົ້າໃຈນຳເຮົານຳ. ແລ້ວອັນນີ້ເຂົ້າໃຈບໍ່ນີ້? ຮະ? ອະທິບາຍອີກຮອບໜຶ່ງໄດ້ບໍ່? ເມື່ອກີ້ນີ້ຄິດຮອດດິນຢູ່ ຄິດຮອດລູກຄ້າ. ແມ່ອອກອັນນີ້ໃຫ້ເຂົ້າໃຈໄວ້ນີ້ກ່ອນວ່າ ຮູບອັນໃດອັນໜຶ່ງ ຢ່າງເຊັ່ນໂຕນີ້ ຫຼືນ້ຳແຂງກ້ອນໜຶ່ງກໍໄດ້ ມັນມີອຸຕຸບໍ່? ມີອຸຕຸ ມັນກໍສາມາດເປັນແມ່ທີ່ເຮັດໃຫ້ອຸຕຸໃໝ່ເກີດຂຶ້ນ. ອຸຕຸໃໝ່ເກີດຂຶ້ນກໍຊື່ວ່າອຸຕຸຊະຮູບ ຮູບທີ່ເກີດຈາກອຸຕຸ ແມ່ນບໍ່? ມັນລູກແລ້ວນີ້ ເປັນເໝືອນລູກແລ້ວນີ້. ເອົາແມ່ຊະ ເອົາແມ່ຕູ້ໂຕນີ້ ເອົາ ໂອ້ຍ ຄັນເວົ້າແມ່ຕູ້ນີ້ ແມ່ນີ້ຊິງົງໄປອີກ. ເອົາແມ່ຊະ ອັນນີ້ລູກ ອັນນີ້ຫຼານຊະ ເອົາ ເນາະ. ເມື່ອໄດ້ແມ່ແລ້ວ ແມ່ນີ້ກະ ນີ້ ໄອ້ເຕໂຊໂຕເນີ້ຍ ແມ່ນີ້ມັນກະບໍ່ຍອມເດ້ ມັນກະຢາກຂະຫຍາຍພັນມັນຄືກັນ ມັນກະເລີຍເຮັດຮູບກຸ່ມໃໝ່ໃຫ້ເກີດຂຶ້ນອີກ. ກຸ່ມທີ່ເກີດຂຶ້ນທີສາມນີ້ເອີ້ນວ່າມີອຸຕຸເປັນສະມຸດຖານ ສະແດງມັນເປັນລູກຂອງລູກສາວນີ້ ແຕ່ເປັນຫຼານຂອງແມ່ນີ້. ເຫັນບໍ່? ເຂົ້າໃຈບໍ່ແມ່ນີ້? ເພິ່ນເລີຍບອກວ່າຮູບທີສາມນີ້ເປັນເໝືອນຫຼານ, ຮູບທີສອງນີ້ເປັນເໝືອນລູກ, ຫຼານກໍຕ້ອງເປັນລູກຂອງລູກ ແມ່ນບໍ່? ຫຼານຈຶ່ງຊື່ວ່າເປັນລູກຂອງລູກ ແຕ່ເປັນຫຼານຂອງແມ່. ເຂົ້າໃຈບໍ່? ເພິ່ນກໍເລີຍບອກວ່າ ແມ່ນີ້ນະ ເປັນແມ່ຂອງລູກນຳ ເປັນແມ່ຕູ້ຂອງຫຼານນຳ. ແມ່ຕູ້ກັບແມ່ເຖົ້ານີ້ດຽວກັນບໍ່? ດຽວກັນເນາະ. ແມ່ໃຫຍ່ເດ້. ອີໂອ່ງນຳບໍ່? ຢູ່ອັນພາສາສະຫວັນນະເຂດແມ່ຍ່າ, ທາງໃຕ້ແມ່ໃຫຍ່, ທາງນີ້ແມ່ຕູ້, ທາງເໜືອແມ່ເຖົ້າ. ອັນດຽວກັນໝົດເນາະ. ພໍເຂົ້າໃຈແລ້ວເນາະ. ມາເບິ່ງອະທິບາຍຕື່ມໜ້ອຍໜຶ່ງ. ຮູບທີ່ມີອຸຕຸເປັນສະມຸດຖານ ແມ່ຕັ້ງໃນຝ່າຍໂອປາທິນນະກະຮູບ. ເຂົ້າໃຈບໍ່ ໂອປາທິນນະກະຮູບນີ້? ຮູບທີ່ມີກຳ, ຮູບທີ່ມີຊີວິດ, ຮູບທີ່ມີຊີວິດ ກໍຍ່ອມມີຄວາມເປັນໄປດົນໄດ້ດົນ. ອີກຢ່າງ ໃນຝ່າຍອະນຸປາທິນນະກະຮູບ, ຮູບທີ່ບໍ່ມີຊີວິດ ຄືໃນຂັນທະສັນດານພາຍນອກ, ພືດທີ່ງອກງາມກໍຕາມ, ແຜ່ນດິນທີ່ສົ່ງກິ່ນກໍຕາມ. ເຄີຍໄດ້ກິ່ນຂີ້ດິນບໍ່? ຫຼືຝົນຕົກໃໝ່ໆຫຍັງຊີ້ເນາະ, ກິ່ນຂີ້ດິນ. ພູເຂົາທີ່ເປັ່ງສີຂຽວ, ພູເຂົາເວລາຕົ້ນໄມ້ໃບຫຍ້າມັນງອກຂຶ້ນກໍເປັ່ງສີຂຽວອອກມາແມ່ນບໍ່? ທະເລທີ່ເຕັມເອິບອີ່ມສະເພາະສາຍຝົນທີ່ຕົກຈາກເມກຝົນ ກໍຄວນສົງເຄາະວ່າ ເປັນຮູບທີ່ມີອຸຕຸ, ອັນມີອຸຕຸເປັນປັດໄຈເປັນສະມຸດຖານ. ເພາະອຸຕຸທີ່ເປັນສະໝຸດຖານໃຫ້ສາຍຝົນຕົກລົງນັ້ນ ມີອຸຕຸຄືໃນເມກເປັນປັດໄຈ. ເມກນີ້ນາ ອັນນີ້ເມກ ເມກນີ້ມັນເກີດຂຶ້ນແລ້ວ ມັນເຮັດຫຍັງໃຫ້ຕົກລົງ? ຝົນ. ມັນເຮັດຝົນໃຫ້ຕົກລົງ. ຝົນຕົກລົງແລ້ວເຮັດທະເລໃຫ້ງາມບໍ່? ງາມບໍ່? ທະເລທີ່ມີສາຍຝົນໂປຍປາຍ ມັນກໍເປັນສີສັນອອກມາ ໃນທະເລ. ເພິ່ນກໍເລີຍບອກວ່າ ທະເລທີ່ມີສີສັນງົດງາມນີ້ນະ ມັນເກີດມາຈາກຝົນຕົກລົງມາກໍຈິງ, ແຕ່ຝົນນັ້ນນະ ໄດ້ເມກເປັນປັດໄຈ ເປັນສະໝຸດຖານອີກເທື່ອໜຶ່ງເນາະ. ສະນັ້ນ ທະເລທີ່ງົດງາມເພາະການຕົກຂອງສາຍຝົນ ຈຶ່ງຊື່ວ່າມີເມກນັ້ນແຫຼະເປັນປັດໄຈ. ໄອ້ເມກໂຕນີ້ມັນມີເຕໂຊບໍ່? ກໍໝາຍເຖິງເຕໂຊທີ່ເກີດຈາກເມກນີ້ນະ ເປັນປັດໄຈ. ທີ່ຊື່ວ່າອຸຕຸປັດຈະຍະອາຫາລະສະໝຸດຖານັງ ບາດນີ້ ຮູບທີ່ເກີດຈາກອາຫານ ແຕ່ມີອຸຕຸເປັນປັດໄຈ. ອາຫານເນີ້ຍເປັນປັດໄຈ ຂໍອະໄພ ອາຫານເປັນສະໝຸດຖານ ແຕ່ມີອຸຕຸເປັນປັດໄຈ. ໂອຊາທີ່ມີອຸຕຸເປັນສະໝຸດຖານ ເຖິງຄວາມຕັ້ງຢູ່ ຍ່ອມເຮັດກຸ່ມອະວິນິບພຸກະຮູບແປດກຸ່ມອື່ນໃຫ້ຕັ້ງຂຶ້ນ. ໂອຊາແມ້ໃນກຸ່ມຮູບນັ້ນ ກໍຍັງເຮັດກຸ່ມອະວິນິບພຸກະຮູບອື່ນໃຫ້ເກີດຂຶ້ນອີກ 10 ເຖິງ 12 ວາລະ ຕາມດັ່ງໄດ້ກ່າວແລ້ວ. ສົມມຸດວ່າຮູບນີ້ ແມ່ອອກບີກິນນ້ຳແຂງເຂົ້າໄປ ເຢັນບໍ່? ເອົາ ເຢັນກໍເອີ້ນວ່າໄຟຢູ່ບໍ່ເນີ້ຍ? ເອີ້ນວ່າໄຟເຢັນ ນ້ຳແຂງໃສ. ນ້ຳແຂງໃສນີ້ມີເຕໂຊຢູ່. ເຕໂຊນີ້ແຫຼະຍັງເຮັດຮູບໃໝ່ໃຫ້ເກີດຂຶ້ນ. ມັນເຮັດຮູບໃໝ່ໃຫ້ເກີດຂຶ້ນ. ເອີ້ນວ່າຫຍັງເນີ້ຍ? ອຸຕຸສະຮູບ. ມັນມີອາຫານບໍ່ເນີ້ຍ? ເອີ້ນວ່າໂອຊາໄດ້ບໍ່? ເອີ້ນວ່າໂອຊາ. ໂອຊານີ້ກໍເລີຍເຮັດຮູບທີສາມອີກໃຫ້ເກີດຂຶ້ນ. ຮູບທີສາມເລີຍເອີ້ນຊື່ວ່າອາຫາລະສະຮູບ. ແລະ ອາຫາລະສະຮູບນີ້ມີໂອຊາຢູ່ໃນອີກບໍ່? ເອີ້ນວ່າໂອຊາ. ໂອຊານີ້ກໍເຮັດຮູບໃໝ່ໃຫ້ເກີດຂຶ້ນອີກຈັກຫຼາຍວາລະຕໍ່ມາເລີຍ ເປັນ 10 ຫຼື 12 ວາລະເນາະ. ອ້າວ ໃຫ້ຂຽນເລກໜຶ່ງໃຫ້ເບິ່ງກ່ອນບັດນີ້ ໜຶ່ງ ສອງ ສາມ. ຮູບທີໜຶ່ງນີ້ນະ ມີເຕໂຊຢູ່, ເຕໂຊນີ້ເຮັດຮູບອື່ນໃຫ້ເກີດຂຶ້ນ, ເຮັດຮູບທີສອງໃຫ້ເກີດຂຶ້ນ. ຮູບທີສອງເລີຍເອີ້ນຊື່ວ່າ ອຸຕຸສະຮູບ. ແຕ່ມັນກໍມີໂອຊາຢູ່ນີ້ອີກແມ່ນບໍ່? ໂອຊານີ້ແຫຼະເຮັດຮູບໃຫ້ເກີດຂຶ້ນ, ຮູບທີສາມຈຶ່ງໄດ້ຊື່ວ່າອາຫາລະສະຮູບ. ຮູບທີສາມຈຶ່ງໄດ້ຊື່ວ່າອຸຕຸເປັນປັດໄຈ, ແຕ່ມີອາຫານເປັນສະໝຸດຖານ. ເພາະອາຫານນີ້ນະ ມັນເກີດມາຈາກອຸຕຸຄືເຕໂຊນີ້ເນາະ. ເຕໂຊໃນຮູບທີໜຶ່ງນີ້ນະ ຊື່ວ່າເປັນສະໝຸດຖານໃຫ້ຮູບທີສອງ, ແຕ່ເປັນປັດໄຈໃຫ້ຮູບທີສາມນີ້. ສີ່ ຫ້າ ຫົກ ຈົນຮອດ 12 ຄືກັນ ເຊັ່ນດຽວກັນ. ຊື່ວ່າມີອຸຕຸນັ້ນແຫຼະເປັນປັດໄຈ, ແຕ່ວ່າມັນເກີດຈາກອາຫານກໍຈິງ, ແຕ່ມີອຸຕຸເປັນປັດໄຈ. ອາຫາລະສະຮູບນີ້ ເກີດຂຶ້ນໄດ້ໃນຂັນທະສັນດານພາຍນອກບໍ່? ໄດ້ບໍ່? ບໍ່ໄດ້ ບໍ່ໄດ້. ສິ່ງທີ່ບໍ່ມີຊີວິດຈະມີແຕ່ອຸຕຸສະຮູບຢ່າງດຽວ, ອຸຕຸສະຮູບຢ່າງດຽວ. ແມ່ອອກນ້ອຍ ຖາມອີກບາດໜຶ່ງ, ໃນຂັນທະສັນດານພາຍນອກມີອາຫາລະຮູບບໍ່? ມີ. ອາຫາລະຮູບກະໂອຊາຫັ້ນເດ. ແມ່ນຫຍັງ ດອກໄມ້ມັນກໍມີສານອາຫານຕົວະບໍ? ຕົ້ນໄມ້ມັນຄືສີສັນ ອັນຢູ່ໃສຈະບໍ່ມີ ເພາະມັນເປັນອະວິນິໂພຄະຮູບ. ອາຫາລະຮູບກັບອາຫາລະຊະຮູບຄົນລະອັນກັນເດ້. ແມ້ແຕ່ຂີ້ງົວກໍຍັງມີສານອາຫານ. ມັນເປັນອະວິນິໂພຄະຮູບ ຮູບໃດກໍຕ້ອງມີ. ແຕ່ເຖິງວ່າສານນັ້ນຈະເປັນສານພິດກະຢ່າງ ກະຢ່າງອື່ນ ເອີ້ນວ່າອາຫານຮູບ ອາຫາລະຮູບເນາະ. ແຕ່ວ່າອາຫາລະຊະຮູບບໍ່ມີ. ເຖິງແມ່ນວ່າຂັນທະສັນດານພາຍນອກນີ້ ມັນຈະມີໂອຊາ ແຕ່ໂອຊານີ້ນະ ມັນບໍ່ສາມາດເຮັດຮູບໃຫ້ເກີດຂຶ້ນໄດ້ອີກ ເພາະມັນເປັນຂັນທະສັນດານພາຍນອກ ມັນບໍ່ສາມາດເຮັດໃຫ້ເກີດຂຶ້ນໄດ້ ເຖິງມັນຈະມີໂອຊາກະຢ່າ. ໂອຊາທີ່ຈະເຮັດຮູບໃຫ້ເກີດຂຶ້ນໄດ້ ຕ້ອງເປັນໂອຊາໃນພາຍໃນ. ນ້ອງຕຸ້ຍ ຕົກລົງອາຫາລະຊະຮູບນີ້ມີບໍ່ຢູ່ຂັນທະສັນດານພາຍນອກນີ້? ບໍ່ມີ. ແມ່ອອກນີ້ ອາຫາລະຮູບມີບໍ່ໃນຂັນທະສັນດານພາຍນອກນີ້? ມີ. ໂອ້ຍເນາະ ອາຫາລະຮູບມີ ອາຫາລະຊະຮູບບໍ່ມີ. ອັນນີ້ກໍອາຫາລະ ຄືຕົວຢ່າງໃບໄມ້ຊີ້ນະ ແມ່ນບໍ່? ໃບໄມ້ມັນກໍເປັນອະວິນິໂພຄະຮູບ. ແມ່ນ ຕ້ອງມີແນ່ນອນ. ແຕ່ບໍ່ມາຮູບ ບໍ່ສາມາດເຮັດຮູບໃໝ່ໃຫ້ເກີດຂຶ້ນ. ມີແຕ່ອຸຕຸເທົ່ານັ້ນທີ່ເຮັດຮູບໃໝ່ໃຫ້ເກີດຂຶ້ນໃນຂັນທະສັນດານພາຍນອກ. ໂອ້ຍ ເປັນຈັ່ງໃດພວກເຮົານີ້ ຂະໜາດຢູ່ນຳກັນເດ້ນີ້. ອັນວ່າຂ້ານ້ອຍຊິຟັງອອນລາຍຢູ່ບ້ານເອົາ ໂອ້ຍ ແຮງແລ້ວ. ຢ່າໄປຂີ້ຄຸຍເນາະ. ຟັງໄດ້ແຕ່ຕ້ອງໄດ້ບັງຄັບ ມັນຍັງບໍ່ລະອຽດຊ້ຳ. ອັນຟັງໄດ້ຈັ່ງໃດ ອັນໂທລະສັບດຽວກໍເຂົ້າ ດຽວກໍຈະໄປເຂົ້າຫ້ອງນ້ຳ ດຽວກໍຈະໄປນີ້ໄປນັ້ນ ມັນຊິຟັງໄດ້ແນວໃດ? ບໍ່ເຂົ້າໃຈຍ້ອນດອກ ບໍ່ປະຕິດປະຕໍ່ຫັ້ນນະ. ນອກຈາກຄົນເກັ່ງແທ້ໆ ແລະ ຕັ້ງໃຈແທ້ໆ ເວລານີ້ຂ້ອຍຊິຮຽນ ຂ້ອຍຢຸດ ອັນອື່ນເຮັດ ພໍເຂົ້າໃຈໄດ້ ເຫັນບໍ່? ຂະໜາດແມ່ເພັດນະ ນັ່ງຢູ່ໃກ້ນີ້ ເອີ້ນໃສ່ຢູ່ຕະຫຼອດ ກໍຍັງວ່າ ແມ່ນຫຍັງ? ຕາເລືອກໄປຢູ່ແມ່ເພັດເນາະ. ບໍ່ໄດ້ເວົ້າໃຫ້ທໍ້ແທ້ໃຈເດີ ເວົ້າໃຫ້ຕື່ນ. ບໍ່ງ່າຍ ບໍ່ງ່າຍ. ແຕ່ວ່າຜູ້ໃດເຂົ້າໃຈໄດ້ ຜູ້ນັ້ນຕ້ອງບໍ່ທຳມະດາ. ຕ້ອງມີສັນທະພໍສົມຄວນ. ສັນທະແລ້ວກໍຕ້ອງມີວິມັງສາພ້ອມ, ວິລິຍະກໍຕ້ອງມາ, ຈິດຕະອີກກໍຕ້ອງມາອີກ. ສະຫຼຸບແລ້ວຄືອິດທິບາດສີ່ຕ້ອງມີ. ມີສັນທະພໍໃຈໃນການຈະໃຄ່ຮູ້, ມີຄວາມພຽນໃນການຈະໃສ່ໃຈ ແລະ ມີຈິດຝັກໃຝ່ໃສ່ໃຈຢູ່. ບໍ່ໄດ້ຮຽນກໍນຶກເຖິງ, ບໍ່ໄດ້ຮຽນກໍນຶກເຖິງເລື້ອຍໆ ນີ້ເອີ້ນວ່າໃຝ່ໃຈ, ເອີ້ນວ່າຈິດຕະເນາະ, ຈິດຝັກໃຝ່ຢູ່. ສົມມຸດອອກໄປແລ້ວກໍພະຍາຍາມຄິດ, ສົມມຸດຈັບໂທລະສັບຂຶ້ນມາ, ເອະ ໂທລະສັບນີ້ເປັນອະວິນິໂພຄະຮູບ, ອັນນີ້ວິນິໂພຄະຮູບແມ່ນຫຍັງແທ້ນໍ? ເນຍ ມັນກໍໄລ່ ມັນກໍຈື່ແລ້ວບໍ່ເນາະ ແມ່ນບໍ່? ມັນກໍຈື່ອະວິນິໂພຄະຮູບມີຫຍັງແດ່. ອັນນີ້ແຫຼະ ຢາກໄປກົດແຕ່ຕະກົງຕະກ້າອີ່ຫຍັງເຂົາຫັ້ນນະ, ຊອກຫາແຕ່ອັນຂອງຟຣີຂອງແຖມຢູ່ນັ້ນກໍແມ່ນແລ້ວ, ມັນກໍຊິໄປໄດ້ອີ່ຫຍັງເນາະ. ມາຕໍ່ເນາະ, ມາຕໍ່ ຕໍ່. ອຸຕຸນີ້ຍ່ອມເປັນປັດໄຈແກ່ຮູບທີ່ມີອຸຕຸເປັນສະມຸດຖານທັງຫຼາຍ ໂດຍຄວາມເປັນຜູ້ເຮັດໃຫ້ເກີດ, ຍ່ອມເປັນປັດໄຈແກ່ຮູບທີ່ມີສະມຸດຖານທີ່ເຫຼືອ ໂດຍນິດສະຍະປັດໄຈ, ອັດຖິປັດໄຈ ແລະ ອະວິຄະຕະປັດໄຈ. ນິດສະຍະຄືເປັນທີ່ອາໄສເນາະ, ອັດຖິກະມີຢູ່, ອະວິຄະຕະກະຍັງບໍ່ປາສະຈາກໄປ. ຫຼືຈະກ່າວວ່າເປັນປັດໄຈແກ່ຮູບສະມຸດຖານທີ່ເຫຼືອໂດຍຄວາມເປັນຜູ້ອຸປະຖຳກໍໄດ້. ໂອ້ ອັນພວກເຮົາຈະໄປສົງເຄາະປັດໄຈ ຕ້ອງໄປສົງເຄາະຕອນປັດຖານພຸ້ນ. ເຫຕຸປັດຈະໂຍ ອາລຳມະນະປັດຈະໂຍ ອະທິປະຕິປັດຈະໂຍ ອະນັນຕະລະປັດຈະໂຍ ພຸ້ນນະ. ໄປຮອດໄປຫັ້ນແລ້ວ ພວກເຮົາຈະຍິ້ມເລີຍ ປ້າ ນີ້ ຈະເຫັນເລີຍວ່າ ສັບພັນຍຸຕະຍານນີ້ ເລິກເຊິ່ງເຫຼືອເກີນ ສັບພັນຍະຕະຍານ ລະອຽດສຸຂຸມເຫຼືອເກີນ ໄຈ້ແຍກໄດ້ລະອຽດຍິບເລີຍ. ສັບພັນຍະຕະຍານຂອງພະພຸດທະເຈົ້າອະ ເຮົານີ້ຕາເລືອກເລີຍ ໄປຟັງຄູບາອາຈານເພິ່ນເປົ່າ ປາດ ມັນສຸຂຸມລຸ່ມເລິກປານນີ້ເນາະ ເປັນຫຍັງພະອົງພິຈາລະນາປັດຖານ ພິຈາລະນາປະຕິດຈະສະມຸບບາດ ສັບພັນຍະລັງສີເປັ່ງປະກາຍໂອພາດ ມັນສະຫວ່າງຂຶ້ນຂະໜາດນັ້ນນະ. ໄປພິຈາລະນາ ມືດຕຶບເລີຍອາຈານ ມືດຕຶບເລີຍ ກໍດີແຫຼະ ມັນຈັ່ງຊິເຫັນຄວາມແຕກຕ່າງລະຫວ່າງແຈ້ງກັບມືດວ່າມັນເປັນແນວໃດ. ຄັນບໍ່ມືດກ່ອນມັນບໍ່ເຫັນແຈ້ງເດ້. ເຈົ້າເວົ້ານີ້ ເຈົ້າເວົ້າຕົວເອງ ຫຼືເວົ້າໃສ່ແມ່ອອກແອນນີ້? ຮະ? ແມ່ອອກແອນນີ້ສະດຸ້ງເລີຍເມື່ອກີ້ ແມ່ອອກຕຸ້ຍກໍຕື່ນຍຶກບາດໜຶ່ງ. ມັນຕ້ອງໄປເທື່ອລະນ້ອຍ. ຈົບແລ້ວກໍຮູບສະມຸດຖານ. ຈົບແລ້ວ. ຖາມກ່ອນ ຖາມກ່ອນ ກ່ອນຈະໄປຮູບ ກາບຖາມກ່ອນ. ຖາມເດ້ ໃຫ້ຖາມຜູ້ໃດໃຫ້ຜູ້ນັ້ນຕອບ. ປ ພະລາດອນ ຮູບທີ່ມີກຳເປັນປັດໄຈເທົ່ານັ້ນ ມີຈັກຢ່າງ? ບໍ່ຜ່ານເດ້ນີ້ເດ້ ຄັນຈັ່ງຊີ້ເດ້. ມີເທົ່າໃດ? ຕອບພ້ອມກັນເບິ່ງດູ. ມີເກົ້າ. ເກົ້າຄືຫຍັງແດ່? ເກົ້າຄືຫຍັງ? ປະສາທະຮູບຫ້າ, ພະວະຮູບສອງ, ອັດຖິຍະຮູບໜຶ່ງ ແລະ ຊີວິດຕະຮູບໜຶ່ງ. ອາຈານເວດ ຮູບທີ່ມີກຳເປັນສະມຸດຖານມີຈັກຮູບ? 11. ໄດ້ຍິນສຽງພາຍກະຊິບແລ້ວ 18. ຕ້ອງໄດ້ເດ້ ຄັນບໍ່ໄດ້ນີ້ຖືວ່າບໍ່ຜ່ານ. ຮຽນປະລິເສດນີ້ ນີ້ຖືວ່າສະມຸດຖານບໍ່ຜ່ານເດ້. 18 ເອົາເກົ້າເມື່ອກີ້ນີ້ແຫຼະ ບວກກັບອະວິນິບໂພກະຮູບແປດ ແລະ ປະລິດເສດະຮູບໜຶ່ງ. ເຫັນບໍ່? ແມ່ອອກນ້ອຍ ຮູບທີ່ມີອຸຕຸເປັນສະມຸດຖານມີຈັກຮູບ? ຮູບທີ່ມີອຸຕຸເປັນສະມຸດຖານມີຈັກຮູບ? ມີ 13 ມີ 13 ເປັນສະມຸດຖານ. ແມ່ນໆ ມີ 13. 13 13 ຄືຫຍັງແດ່? ເປັນຫຍັງແດ່? ຢ່າລືມ ພວກເຮົາຕ້ອງມີໂຕຮອງພຸ້ນຢູ່ແລ້ວ ກໍຄືອະວິນິບໂພກະຮູບແປດ ແລະ ຢ່າລືມປະລິດເສດະຮູບອີກໜຶ່ງເປັນເກົ້າ. ສາມໂຕຕ້ອງມາກໍຄືວິກາລະຮູບ. ເປັນເທົ່າໃດແລ້ວບັດນີ້? ແລະກໍເພີ່ມສັດທະເຂົ້າມາ ສັດທະເປັນ 13. ຢ່າລືມເດີ ສະແດງວ່າຮອງພື້ນຕ້ອງ 12. ແມ່ອອກນ້ອຍ ຮູບທີ່ມີອຸຕຸເທົ່ານັ້ນເປັນສະມຸດຖານມີຈັກຢ່າງ? ເພິ່ນຍົກນິ້ວໜຶ່ງ ສະແດງວ່າຕ້ອງຕັດຖິ້ມແລ້ວນິ້ວນີ້ນະ. ສີ່ 13 ມັນກໍໄປຕັດອອກເກົ້າກໍສີ່. ບໍ່ມີ. ບໍ່ມີເລີຍ. ບໍ່ມີເລີຍ. ອຸຕຸຢ່າງດຽວບໍ່ມີ. ໂອ້ ຖາມຫຼອກນີ້ເນາະ. ນີ້ແຫຼະ ນີ້ແຫຼະ ເວລາຖາມຄຳຖາມ ອ່ານຄຳຖາມຈາກໃຫ້ດີໄດ໋ ເວລາສອບນີ້ນະ. ມັນໄປງົງນະວ່າອັນຮູບພາຍນອກມັນເກີດຈາກອຸຕຸຢ່າງດຽວຊີ້ນະ ມັນງົງກັບອັນນີ້ບໍ່ມີ. ແຕ່ວ່າຄັນວ່າອັນນະ ຮູບທີ່ມີອຸຕຸເປັນສະມຸດຖານຢ່າງດຽວ ບໍ່ມີເລີຍ. ບໍ່ມີ. ອຸຕຸເປັນສະມຸດຖານແກ່ຮູບໃດໄດ້ ແມ້ແຕ່ສະມຸດຖານອື່ນກໍເປັນສະມຸດຖານໃຫ້ກັບຮູບນັ້ນໆໄດ້. ແມ່ອອກອັນນີ້ ຮູບທີ່ມີອາຫານເປັນສະມຸດຖານເທົ່າໃດ? ຢ່າງນີ້ ຕອບເອງຫຼືພາຍຊ່ວຍຕອບ? 12 ແມ່ນບໍ່? 12 ມີຫຍັງແດ່? ຮອງພື້ນເທົ່າໃດ? ຮອງພື້ນນະ ອະວິນິບໂພກະຮູບ ແປດ. ມີຫຍັງອີກ? ປະລິເຊດຮູບ ໜຶ່ງ ແລະ ອີ່ຫຍັງອີກ? ວິກາລະຮູບ ສາມ ວິກາລະຮູບ ສາມ ລວມເປັນເທົ່າໃດ? ໜ້ອຍສຸດຄືສ່ຳນີ້ແຫຼະ ໜ້ອຍສຸດຄືສ່ຳນີ້ ຕ້ອງຮອງພື້ນລະ. ຕ່າງໝູ່ທີ່ບໍ່ມີວິກາລະຮູບກໍຄືກຳ. ສະນັ້ນ ວິກາລະຮູບຈຶ່ງມີສະມຸດຖານແຄ່ສາມ ບໍ່ມີກຳເປັນສະມຸດຖານ ເພາະກຳມັນດັບໄປແຕ່ພຸ້ນແຫຼະ. ກຳຫັ້ນນະ ມັນບໍ່ໄດ້ຢູ່ໃນປັດຈຸບັນ ມັນດັບໄປຕັ້ງແຕ່ກ່ອນ ແລ້ວມັນຈຶ່ງຄ່ອຍສົ່ງຜົນເປັນຮູບຂຶ້ນມາເນາະ ຈຶ່ງບໍ່ມີໂອກາດມີວິກາລະຮູບ. ຜ່ານບໍ່? ຍົກຕຸ້ຍ ບໍ່ຕ້ອງຕົກໃຈເດີ. ຮູບທີ່ມີຈິດເປັນສະມຸດຖານເທົ່ານັ້ນມີຈັກຢ່າງ? ສອງຢ່າງບໍ່? ຄື ຕອບເອງຫຼືພາຍຊ່ວຍຕອບ? ໂອ້ ສາທຸ. ມັນໜ້າຈະເບິ່ງແຜງຮູບອອກແລ້ວ. ອາຈານຈະບອກວ່າແຕ້ມ ຜູ້ໃດແຕ້ມແຜງຮູບໄດ້ ຜູ້ນັ້ນຈົບແຫຼະ. ກ່ຽວກັບພວກຮູບນີ້ ຖືວ່າເຂົ້າໃຈຈື່ໄດ້ແລ້ວ. ສະມຸດຖານສອງມີຫຍັງ? ສະມຸດຖານສາມມີຫຍັງ? ສະມຸດຖານສີ່ມີຫຍັງແດ່? ເຫັນບໍ່? ສະມຸດຖານດຽວມີຫຍັງແດ່? ຖາມແມ່ພົມມະນີ ຮູບທີ່ມີສະມຸດຖານດຽວມີຈັກຮູບ? ຖາມຄົນເກັ່ງ ຖາມຍາກໆເດ້. ຮູບທີ່ມີສະມຸດຖານດຽວ ມີຈັກຮູບ? ເອົາໃຫ້ເວລາ 3 ວິນາທີ. ມີເກົ້າຮູບ ເກີດຈາກກຳນັ້ນແຫຼະ. ອ້າວ ບໍ່ແມ່ນ ບໍ່ແມ່ນ. ມີຈັກຮູບ? 11 ຮູບ. ໂອ້ ບໍ່ໄດ້ງ່າຍເດ້ນີ້ນະ. 11 ນີ້ມີຫຍັງແດ່? ມີກຳຢ່າງດຽວຄືເກົ້າ ມີຈິດຢ່າງດຽວສອງ. ກໍເລີຍເປັນ 11 ນີ້ຮູບທີ່ມີສະມຸດຖານດຽວ. ແມ່ໝອນ ຮູບທີ່ມີສະມຸດຖານສອງມີຈັກຮູບ? ເອົາໃຫ້ເວລາ 5 ວິນາທີ ນັບຮອດຫ້າ. ໜຶ່ງ ສອງ ສາມ ສີ່ ຫ້າ ຕອບເລີຍ. ມີຮູບດຽວ ຄືສັດທະ. ສັດທະນີ້ມີຈິດ ແລະ ອຸຕຸເປັນສະມຸດຖານ. ແມ່ເພັດ ຮູບທີ່ມີສະມຸດຖານສາມມີຈັກຮູບ? ຮູບທີ່ມີສະມຸດຖານສາມມີຈັກຮູບ? ໃຫ້ເວລາ 3 ວິນາທີ. ໝົດເວລາ. ມີສາມ ຄືວິກາລະຮູບສາມ. ແມ່ອອກແພ້ວ ຮູບທີ່ມີສະມຸດຖານຫ້າມີຈັກຮູບ? ເປັນຫຍັງຄືບໍ່ມີ? ຖືກນີ້ນະ ຖືກແລ້ວນີ້ນະ ຖືກແລ້ວ. ເພາະວ່າຮູບນີ້ມັນບໍ່ມີຮອດຫ້າສະມຸດຖານດອກ ເພາະສະມຸດຖານເຮົາຮຽນແຄ່ສີ່ເນາະ ຮຽນແຄ່ສີ່. ແມ່ອອກປີ້ ຮູບທີ່ບໍ່ມີສະມຸດຖານເລີຍມີຈັກຮູບ? ສອງ. ມີສີ່ ຄືລັກຂະນະຮູບສີ່ ອຸປະຈະຍະ, ສັນຕະຕິ, ຊະລະຕາ ແລະ ອະນິດຈະຕາ. ຖາມແມ່ອອກຈັນສຸກ ຮູບທີ່ມີສະມຸດຖານມີຈັກຮູບ? ຮູບທີ່ມີສະມຸດຖານມີຈັກຮູບ? 48 ມີ 24. ເອົ້າ ກໍບໍ່ມີສະມຸດຖານມີສີ່ແລ້ວ ຮູບມັນມີ 28 ມາເຫຼືອເທົ່າໃດບາດນີ້? ຮູບ 28 ບໍ່ມີສີ່ ເຫຼືອເທົ່າໃດບາດນີ້? 24. ໂອ້ຍ ອາຈານກໍຖາມໂຫດໂພດບໍ່ ຊິວ່າເນາະ. ຖາມໂຫດໂພດບໍ່? ທັນບໍ່ເນີ້ຍ? ພໍ່ພາລະດອນ ວິນິໂພຄະຮູບມີຈັກຢ່າງ? ມີຈັກຢ່າງ? ວິມັນແປດເລີຍເດ້ເນາະ. ວິກໍຕ້ອງ 20. ເວລາຖາມຄຳຖາມໃນອັນນັ້ນ ມື້ວານນີ້ຕອບຜິດຫຼາຍເດ້ມື້ວານນີ້. ເພາະວ່າຕື່ນເຕັ້ນເວລາ ພະອາຈານຮ້ອງຊື່ຕື່ນຍົກມືໝົດແລ້ວ. ສ່ວນນິບພັນນະຮູບ ອະນິບພັນນະຮູບ ເຮົາຮູ້ແລ້ວເນາະ. ນິບພັນນະຮູບມີ 18 ອະນິບພັນນະຮູບມີ 10 ມະຫາພຸດທະຮູບມີສີ່ ອຸປາທາຍະຮູບມີ 24. ຈົບແລ້ວ. ມາຕໍ່ຮູບກາບບາດນີ້ ຮູບກາບ ຮູບກາບເນາະ ຮູບກາບ ຫຼື ກາບຮູບ. ໂອ້ ຊິເຮັດໜັງສືໃຫ້ທັນບໍ່ໂບ້ນີ້ນະ ບໍ່ຄັນໄດ້ເຮັດໜັງສືຈັກໜ້ອຍເລີຍເດ້ນີ້. ມາເບິ່ງຮູບກາບກັນບາດນີ້. ແຕ່ວ່າຢ່າລືມໄປອ່ານເບິ່ງຕົວນີ້ຄືນເດີ ອ່ານເບິ່ງຕົວນີ້ຄືນ. ຫາກາຍແລ້ວເນາະ ໜ້າທີ່ເທົ່າໃດເບິ່ງດູ. ບໍ່ມີຕົວເລກໃດ? 62 62 ກາບໂຍຊະນາ. ກຸ່ມຮູບ 21 ກຸ່ມທີ່ເປັນໄປພ້ອມກັນ ຄືມີຄວາມເກີດຂຶ້ນພ້ອມກັນ, ມີຄວາມດັບໄປພ້ອມກັນ, ມີທີ່ຕັ້ງອາໄສດຽວກັນ, ເອີ້ນວ່າຮູບກາບ. ຕ່າງຈາກມື້ວານນີ້ ເພາະເຮົາຮຽນນັ້ນ ເຮົາຮຽນເຈດຕະສິກ, ເຈດຕະສິກຕ້ອງມີຫຍັງແດ່? ເກີດພ້ອມ, ດັບພ້ອມ ແລະ ຫຍັງອີກ? ມີອາລົມ, ມີທີ່ຕັ້ງດຽວກັນ. ແຕ່ອັນນີ້ນີ້ຄົບບໍ່ນີ້? ຮະ? ມີແຕ່ເກີດ, ດັບ, ອາໄສ, ບໍ່ມີອາລົມ. ເພາະວ່າຮູບບໍ່ແມ່ນທຳມະຊາດທີ່ຈະຮູ້ອາລົມ. ມັນເປັນອາລົມ, ມັນບໍ່ຮູ້ອາລົມ. ເປັນທຳມະຊາດມືດບອດ, ເຮົາຮຽນມາແຕ່ມື້ແລກໆແລ້ວແມ່ນບໍ່? ສະນັ້ນມັນເລີຍບໍ່ມີຮູ້ອາລົມດຽວກັນເນາະ. ສະແດງວ່າມັນຕ້ອງເກີດຂຶ້ນພ້ອມກັນເດ້ ຮູບນີ້ກໍໄດ້, ເວລາດັບກໍດັບພ້ອມກັນ. ມີທີ່ຕັ້ງອາໄສດຽວກັນ ຄືມະຫາພຸດທະຮູບຄືກັນ, ອາໄສມະຫາພຸດທະຮູບຄືກັນ. ນີ້ເອີ້ນວ່າກາບຮູບ ຫຼື ຮູບກາບເນາະ. ເຫັນບໍ່ທາງຮູບນີ້? ອ່ານວ່າກາບ ກາບ. ຕົວນີ້ນະ ໃຫ້ອ່ານໄປຊິ ອ່ານວ່າກາບ ກາບ ກາບ. ກາບແປວ່າກຸ່ມກ້ອນນັ້ນເອງເນາະ, ກຸ່ມກ້ອນນັ້ນແຫຼະ. ເພິ່ນບອກວ່າມີທັງໝົດ 21 ກຸ່ມ, ມີທັງໝົດ 21 ກຸ່ມ. ຈື່ບໍ່? ເຮົາກໍຖາມວ່າກຸ່ມຮູບມີເທົ່າໃດ? ຕ້ອງບອກວ່າ 21 ກຸ່ມ ຫຼືວ່າ 21 ກາບ, 21 ກາບ. ກໍເພາະເຫດທີ່ຮູບທັງຫຼາຍເຫຼົ່ານີ້ ເມື່ອຈະເກີດຂຶ້ນຈາກສະມຸດຖານທັງຫຼາຍ ມີກຳເປັນຕົ້ນ, ຈະໄດ້ເກີດຂຶ້ນແຍກກັນເປັນແຕ່ລະຮູບກໍບໍ່ແມ່ນ. ກໍແຕ່ວ່າຍ່ອມເກີດຂຶ້ນຮ່ວມກັນເປັນກຸ່ມໆ ນັ້ນແຫຼະ. ທ່ານອາຈານປະສົງສະແດງຈຳນວນກຸ່ມຮູບ ແລະ ໂຕສະພາວະທີ່ມີຢູ່ໃນກຸ່ມຮູບແຕ່ລະກຸ່ມ ຈຶ່ງກ່າວກຸ່ມ 21 ກຸ່ມໄວ້ເປັນຕົ້ນ ດັ່ງນີ້ເປັນຕົ້ນ. ມັນຊິໄປແບ່ງກັນໄດ້ບໍ່ເນຍ? ກຳນີ້ໄດ້ຈັກກາບ? ຈິດໄດ້ຈັກກາບ? ອຸຕຸໄດ້ຈັກກາບ? ອາຫານໄດ້ຈັກກາບ? ມັນຈະໄປແບ່ງກັນ 21 ນີ້ແຫຼະ ບໍ່ເກີນ 21 ນີ້ເນາະ. ຄຳວ່າທີ່ເປັນໄປພ້ອມກັນ ມີຄວາມໝາຍວ່າ ບັນດາຮູບທີ່ເກີດຮ່ວມກັນຢູ່ໃນກຸ່ມທີ່ເອີ້ນວ່າກາບນັ້ນ ໃນແຕ່ລະກາບນີ້ຍ່ອມເປັນໄປພ້ອມກັນ, ບໍ່ໄດ້ມີຄວາມໝາຍວ່າກາບເຫຼົ່ານັ້ນເປັນໄປພ້ອມກັນ. ບໍ່ແມ່ນກາບແຕ່ລະກາບເປັນໄປພ້ອມກັນເດ້, ໃນກາບນັ້ນເປັນໄປພ້ອມກັນນະ. ສົມມຸດວ່າກາບໜຶ່ງນີ້ມີຢູ່ເກົ້າຮູບ ຫຼື 10 ຮູບ 11 ຫຼື 12 ກໍຕາມແຕ່, ມີສະເພາະຮູບທີ່ຢູ່ພາຍໃນກາບດຽວກັນນີ້ເກີດຂຶ້ນພ້ອມກັນ ເປັນໄປພ້ອມກັນ, ບໍ່ແມ່ນວ່າທຸກກາບເປັນໄປພ້ອມກັນ. ໜັງສືເຫຼັ້ມອື່ນອາດຈະມີພິເສດ ຄືມີກາບເກີນ 21 ອັນນັ້ນກໍໃຫ້ເຂົ້າໃຈວ່າ ເພິ່ນເຂົ້າໃຈວ່າແບບນັ້ນເນາະ, ເພິ່ນກໍເລີຍເພີ່ມກາບຮູບເຂົ້າມາອີກ. ມາຕໍ່ເນາະ. ເມື່ອມັນເກີດຂຶ້ນພ້ອມກັນ ມັນກໍຕ້ອງດັບໄປພ້ອມກັນ, ມີທີ່ອາໄສດຽວກັນ ກໍຄືມັນເປັນຮູບທີ່ເຂົ້າໄປອາໄສຜູ້ອື່ນ. ຜູ້ທີ່ມັນໄປເຂົ້າໄປອາໄສກໍຄືມະຫາພູຕະ. ເພິ່ນບອກວ່າມີກຳເປັນສະມຸດຖານເກົ້າກາບ ຖືວ່າມີກຳເປັນສະມຸດຖານຢູ່ເກົ້າກາບ ເກົ້າກຸ່ມ. ໃນກາບເຫຼົ່ານັ້ນ ຊີວິດຕະຮູບ ແລະ ອະວິນິໂພກະຮູບແປດ ພ້ອມທັງຈັກຂຸ ເອີ້ນວ່າຈັກຂຸທັດສະກະກາບ. ກຸ່ມຮູບ 10 ຢ່າງມີຈັກຂຸປະສາດເປັນຕົ້ນ ເອີ້ນວ່າຈັກຂຸທັດສະກະ. ຈັກຂຸທັດສະກະ ແປວ່າມີຈັກຂຸເປັນທີ 10. ເອົາຈັກຂຸມາໄວ້ກ່ອນ. ຈັກຂຸເກີດຈາກຫຍັງ? ຈາກກຳ. ມັນຕ້ອງມີຫຍັງຮອງພື້ນເກີດຈາກກຳ? ຊີວິດຕະຮູບ. ມັນຕ້ອງມີຊີວິດຕະຮູບ. ແລະ ອີ່ຫຍັງຮອງພື້ນຮູບທັງໝົດ? ອະວິນິໂພຄະຮູບ. ອະວິນິໂພຄະ. ຈັກຂຸໜຶ່ງ ຊີວິດຕະໜຶ່ງ ອະວິນິໂພຄະແປດ ລວມເປັນເທົ່າໃດ? 10. 10 ນີ້ເອີ້ນວ່າທະສະ. ທະສະ ທະສະນີ້ແປວ່າ 10. ທັດສະກະແປວ່າມີ 10 ແຕ່ມີ 10 ຫັ້ນນະ ມີຈັກຂຸເປັນຕົ້ນ ກໍເລີຍເອີ້ນວ່າຈັກຂຸທັດສະກະ. ກຸ່ມຮູບ 10 ຢ່າງມີຈັກຂຸເປັນຕົ້ນ. ເນຍ ຮູບນີ້ນີ້ມີ 10 ຢ່າງ ແຕ່ວ່າມີຈັກຂຸເປັນຕົ້ນ. ທັນບໍ່? ອາຈານເວດທັນບໍ່? ອາຈານເວດຕ້ອງເຂົ້າໃຈແບບນີ້ວ່າ ຮູບແຕ່ລະຮູບມັນບໍ່ເວັ້ນແປດແນ່ນອນ ແມ່ນບໍ່? ເມື່ອມັນບໍ່ເວັ້ນແປດ ມັນກໍເລີຍຕ້ອງມີອະວິນິໂພຄະຮູບແປດ ຄືຫຍັງແດ່? ມະຫາພູຕະຮູບ ແມ່ນອັນນີ້ ອະວິນິໂພຄະຮູບແປດ. ແມ່ນຫຍັງຄືຮອດແຕ່ລູກຄ້າ ເບິ່ງແມ່ ຟັງເດີ ບັດນີ້ເດີ. ອະວິນິໂພຄະຮູບແປດຄືຫຍັງແດ່? ມະຫາພູຕະຮູບສີ່ ວັນນະຄືສີ, ຄັນທະຄືກິ່ນ, ລະສະລົດ, ໂອຊາອາຫານ, ລວມເປັນແປດ. ຢ່າງໜ້ອຍມີແປດແນ່ນອນ, ແປດຮອງພື້ນແລ້ວ. ແຕ່ຖ້າຫາກມັນເປັນຮູບທີ່ເກີດຈາກກຳ, ມັນຕ້ອງມີຊີວິຕະຮອງອີກ, ລວມເປັນເກົ້າແລ້ວ. ແລ້ວມັນເວົ້າເລື່ອງຫຍັງຕໍ່ບັດນີ້? ເວົ້າເລື່ອງຈັກຂຸ. ອ້າວ ມັນກໍເປັນຈັກຂຸເປັນ 10. 10 ນັ້ນແຫຼະເອີ້ນວ່າທະສະ, ເອີ້ນວ່າທະສະ. ໄອ້ກະໂຕນີ້ມີຄວາມໝາຍວ່າກຸ່ມກໍໄດ້, ກຸ່ມທີ່ມີຈັກຂຸເປັນທີ່ 10 ຫຼືກຸ່ມຮູບມີ 10 ກັບຈັກຂຸ. ສະແດງວ່າຮູບເນີ້ຍ ໄອ້ຈັກຂຸປະສາດເຮົານີ້ນະ ມັນບໍ່ໄດ້ມີແຕ່ມັນ, ມັນຕ້ອງມີອີກເກົ້າຢ່າງນຳສະເໝີ. ມັນເກີດຂຶ້ນດັບໄປ ເກີດຂຶ້ນດັບໄປ ກໍເກົ້າຢ່າງນີ້ແຫຼະ ເກີດຂຶ້ນດັບໄປ. ໝາຍຄວາມວ່າເກີດແລ້ວເກີດເປັນກຸ່ມໆ ແບບນີ້ໂລດແມ່ນບໍ່? ແມ່ນ ມັນເກີດເປັນກຸ່ມໆ ມັນບໍ່ເກີດຜູ້ດຽວ ມັນເກີດເປັນກຸ່ມໆ. ໂສຕະ ແມ່ນ ໂສຕະກໍຕ້ອງມີຄືກັນ ແຕ່ວ່າຄັນເຂົ້າໃຈຕົວໜຶ່ງແລ້ວຈະເຂົ້າໃຈໄປເບິດເລີຍ. ກໍເລີຍວ່າຢ້ຳກ່ອນວ່າ ຄຳວ່າ 10 ນີ້ມັນຄືອີ່ຫຍັງ? ຕາກໍບໍ່ເຄີຍເກີດຄູ່ກັບຫູ, ຫູກໍບໍ່ເຄີຍເກີດຄູ່ກັບດັງ ເປັນຕົ້ນ. ແຕ່ມັນຕ້ອງເກີດຄູ່ກັບອີກເກົ້າຢ່າງ. ແມ່ນ ເພາະວ່າຮູບທຸກຮູບມັນຕ້ອງມີອະວິນິໂພແນ່ນອນ. ແຕ່ວ່າມັນເປັນສິ່ງທີ່ມີຊີວິດ, ມັນເປັນຮູບທີ່ເກີດຈາກກຳ, ມັນຕ້ອງມີຊີວິດຕະຮູບຄອຍຕາມຮັກສາແນ່ນອນ. ມັນກໍເລີຍມີ 10 ເນາະ. ຜ່ານບໍ່? ຜ່ານຫຼືບໍ່ຜ່ານ? ນ້ອງຕຸ້ຍ ຜ່ານຫຼືບໍ່ຜ່ານ? ຜ່ານເສີຍ. ດີແລ້ວ ຜ່ານ. ໂສຕະທັດສະກະເດ້ບໍ່ເນີ້ຍ? ໂສຕະທັດສະກະກໍປ່ຽນແຄ່ຈັກຂຸເປັນໂສຕະ ແລະກໍເອີ້ນວ່າໂສຕະທັດສະກະ. ສະແດງວ່າກຸ່ມຮູບນີ້ມີໂສຕະເປັນທີ່ 10 10 ກໍເອົາອະວິນິໂພຄະຮູບແປດມາຮອງພື້ນ ຊີວິດຕະຮູບອີກໜຶ່ງ ລວມກັບໂສຕະປະສາດອີກໜຶ່ງ ກາຍເປັນ ກາຍເປັນ 10. ກຸ່ມຮູບ 10 ຢ່າງມີໂສຕະເປັນປະທານ. ໃຫ້ແມ່ອອກເອນີ້ໄລ່ໃຫ້ຟັງເດີ້ 10 ຢ່າງມີຫຍັງແດ່? ຫຼືແມ່ອອກຕຸ້ຍວ່າຊິຊ່ອຍ 10 ຮູບ. ຄັນເຮົາຈື່ອະວິນິໂພຄະຮູບໄດ້ແລ້ວມັນງ່າຍ ມັນພໍຈະຈື່ໄດ້ແລ້ວເດ້ ອາຈານວ່າອະວິນິໂພຄະຮູບນີ້ ດິນ, ນ້ຳ, ໄຟ, ລົມ, ສີ, ກິ່ນ, ລົດ, ອາຫານ. ອີກລອບໜຶ່ງ ດິນ, ນ້ຳ, ໄຟ, ລົມ, ສີ, ກິ່ນ, ລົດ, ອາຫານ. ດິນ, ນ້ຳ, ໄຟ, ລົມ, ສີ, ກິ່ນ, ລົດ, ອາຫານ. ດິນ, ນ້ຳ, ໄຟ, ລົມ, ສີ, ກິ່ນ, ລົດ, ອາຫານ. ເວົ້າເບິ່ງດູບາດນີ້. ດິນ, ນ້ຳ, ໄຟ, ລົມ, ສີ, ກິ່ນ, ລົດ, ອາຫານ. ເດ້ ໄອ້ດິນ, ນ້ຳ, ໄຟ, ລົມ ເຮົາຮູ້ແລ້ວ ເຮົາກໍຕ້ອງຊິໄປທ່ອງມັນເຮັດຫຍັງ? ກໍທ່ອງແຄ່ສີ, ກິ່ນ, ລົດ, ອາຫານ ບໍ່ຍາກຫຍັງ. ນີ້ເອີ້ນວ່າອະວິນິໂພຄະຮູບ. ໃຊ້ເວລາຮອດ 5 ນາທີບໍ່ໃນການຈື່ແປດຢ່າງ? ມັນໂພດແລ້ວເດ້ ຄັນໃຊ້ເວລາຮອດ 5 ນາທີນີ້. ແຕ່ວ່າເດືອນປາຍແລ້ວເດ້ ເຮົາຮຽນມານີ້ນະ. ຄິດໃໝ່ເດີ ເດືອນປາຍແລ້ວຍັງບໍ່ຈື່ອະວິນິໂພຄະຮູບນີ້ບໍ່ໄດ້ເດ້. ເນາະ ຈື່ຊະເດີ. ເຫັນບໍ່ແມ່ອອກແພ້ວ? ອັນໂຕນະ ເຮົາເບິ່ງອັນໂຕ ອັນນີ້ໂຕ ຂຽວອ່ອນນະ ອ່ອນ ໂຕຂຽວອ່ອນ ມັນຂຽວອ່ອນໆຢູ່ບໍ່ໄດ້ແລ້ວ ມັນວ່າຫັ້ນບໍ່? ແລ້ວສີນີ້ແມ່ນຈັກຂຸ? ສີຊິແມ່ນຈັກຂຸຈັກສີ? ບໍ່ຮູ້ສີ ເດ້ ສີກໍຂາວ ດຳ ແດງ ພວກນີ້ເດ້. ສີຄືຮູບທີ່ເຫັນນະ ຮູບທີ່ຖືກເຫັນ. ສີກໍຄືຮູປະນັ້ນແຫຼະ ຫຼືວັນນະນັ້ນແຫຼະ. ວັນນະແປວ່າສີ. ຄັນທະແປວ່າກິ່ນ, ລະສະກະລົດ, ສີ, ກິ່ນ, ລົດ, ອາຫານ. ບາງຄັ້ງແມ່ນພະອາຈານເວົ້າບາລີ ບາງຄັ້ງກໍສີ ໄດ້ຈື່ແຕ່ພາສາລາວນີ້ ເປັນບາລີ. ຫາວິທີຈື່ໂລດ ຈື່ໄປໃດກໍໄດ້ ໃຫ້ເຂົ້າໃຈເນາະ. ອ້າວ ຕໍ່ໄປເດີລະ ຄານະທັດສະກະ ບາດນີ້ ຄານະທັດສະກະ ສະແດງວ່າກຸ່ມຮູບທີ່ມີຄານະເປັນທີ 10 ແມ່ນຫຍັງນະ? ຄານະເປັນທີ 10 ເຮົາກໍເອົາໂສຕະອອກໄປ ປ່ຽນເປັນຄານະ. ອັນນີ້ກໍເອີ້ນຊື່ມັນໃໝ່ວ່າ ຄານະທັດສະກະ ຄານະທັດສະກະ ກໍແປວ່າກຸ່ມຮູບ 10 ທີ່ມີຄານະເປັນທີ 10. ກຸ່ມຮູບໃດມີຄານະເປັນທີ 10 ກຸ່ມຮູບນັ້ນເອີ້ນວ່າຄານະທັດສະກະ ຄານະທັດສະກະ. ທັນບໍ່? ທັນເນາະ. ເອົາ ມັນ 10 ມີຫຍັງແດ່ລະ? ກໍນີ້ແຫຼະ ອະວິນິໂພກະຮູບແປດ ຊີວິດຕະຮູບໜຶ່ງ ເອົາເກົ້າຢ່າງມາຮອງພື້ນໃຫ້ມັນເລີຍ ເພາະເຮົາເວົ້າຮູບທີ່ເກີດຈາກກຳ ມັນບໍ່ຕ່ຳກວ່າເກົ້າ ຄັນຮູບທີ່ເກີດຈາກກຳນີ້ນະ. ຄັນຮູບທົ່ວໄປບໍ່ຕ່ຳກວ່າແປດ ຄັນຮູບທີ່ເກີດຈາກກຳຕ້ອງບໍ່ຕ່ຳກວ່າເກົ້າ. ຜ່ານເນາະ. ຊິວຫາທັດສະກະເດ ເຮົາກໍປ່ຽນຈາກຄານະເປັນຊິວຫາ ຊື່ຂອງມັນກໍປ່ຽນຈາກຄານະເປັນຊິວຫາ ກໍໝາຍເຖິງກຸ່ມຮູບ 10 ຢ່າງມີຊິວຫາເປັນທີ 10. ທັນບໍ່? ແມ່ນອີ່ຫຍັງຮອງພື້ນເກົ້າອະ? ອະວິນິໂພກະຮູບແປດ ຊີວິດຕະຮູບໜຶ່ງ ເຊັ່ນດຽວກັນ ເຊັ່ນດຽວກັນ ຫາກເຮົາເວົ້າເຖິງກາຍະທັດສະກະ ແຄ່ປ່ຽນຊື່ມັນ ປ່ຽນຈາກ ໄປຈາກຊິວຫາເປັນກາຍະ ອັນນີ້ກະກາຍະ ກາຍະປະສາດໜຶ່ງ ອະວິນິໂພກະຮູບແປດ ຊີວິດຕະຮູບໜຶ່ງ ລວມແລ້ວເປັນ 10 ຮູບ 10 ຢ່າງມີກາຍເປັນທີ 10. ຈົບແລ້ວບັດນີ້ໄດ໋ ໄດ້ຈັກຢ່າງແລ້ວ? ຮະ? ຫ້າຢ່າງແລ້ວ ຈື່ເນາະ. ອ້າວ ກໍຄືກັນ ອິດຖີພາວະທັດສະກະ ຄວາມເປັນຍິງ ເຂົາກໍປ່ຽນອິດຖີມາໃສ່ ອິດຖີພາວະ ແມ່ນບໍ່? ກໍປ່ຽນຊື່ມັນວ່າ ອິດຖີພາວະທັດສະກະນະ ອິດຖີພາວະ ກໍເປັນ 10 ບໍ່ບາດນີ້? 10 ຄືເກົ່າ ມີພາວະຮູບ ຄວາມເປັນຍິງ ອິດຖີພາວະ ຊີວິດຕະຮູບ ແລະ ອະວິນິໂພກະຮູບແປດ. ທັນບໍ່? ທັນເນາະ. ຕົງກັນຂ້າມເດ້ແມ່ອອກຕຸ້ຍ ຕົງກັນຂ້າມ ຄວາມເປັນຊາຍກະປຸລິສະ ກະປຸລິສະພາວະ ປຸລິສະພາວະ ປຸລິສະພາວະໜຶ່ງ ຊີວິດຕະຮູບໜຶ່ງ ອະວິນິໂພກະຮູບແປດ ລວມເປັນ 10. ເຮົາກໍປ່ຽນຊື່ມັນວ່າ ປຸລິສະພາວະທັດສະກະ ເຫັນບໍ່? ກຸ່ມຮູບ 10 ຢ່າງມີປຸລິສະພາວະເປັນທີ 10 ເທົ່ານີ້ແຫຼະ ບໍ່ໄດ້ຕ່າງຫຍັງ. ອ້າວ ຕໍ່ໄດ້ບັດນີ້ເດ້ ຈັກຮູບແລ້ວຫັ້ນນະ? ເຈັດແລ້ວຫວາ? ເຈັດແທ້ຫວາ? ຕໍ່ໄປວັດຖຸທັດສະກະບັດນີ້ ວັດຖຸກະຫະທິຍະວັດ ຫະທິຍະຮູບໜຶ່ງ ຊີວິດຕະຮູບໜຶ່ງ ກໍປ່ຽນຊື່ມັນວ່າ ວັດຖຸ ບໍ່ເອີ້ນຫະທິຍະແລ້ວເດ້ບັດນີ້ ເອີ້ນວັດຖຸທັດສະກະ ວັດຖຸທັດສະກະ ວັດຖຸທັດສະກະກໍຄື ກຸ່ມຮູບ 10 ຢ່າງທີ່ມີຫະທິຍະວັດຖຸເປັນທີ 10. ເພາະວ່າຫະທິຍະມັນກໍຕ້ອງອາໄສຊີວິດຕະຮູບຮັກສາມັນ ມັນກໍຕ້ອງມີຊີວິດຕະຮູບແນ່ນອນ ແລະ ຮູບທີ່ຂາດບໍ່ໄດ້ກໍຄື ອະວິນິໂພຄະຮູບແປດ ແມ່ນຫຍັງແດ່? ດິນ, ນ້ຳ, ໄຟ, ລົມ, ສີ, ກິ່ນ, ລົດ, ອາຫານ ຮອງພື້ນ. ແມ່ອອກແພວ ດິນ, ນ້ຳ, ໄຟ, ລົມ, ສີ, ກິ່ນ, ລົດ, ອາຫານ ເອີ້ນວ່າຫຍັງ? ມະຫາວິໂພຄະຮູບ ປະສົມກັນໄດ້ນະ. ເຮົາແຕ່ງໃຫ້ເພິ່ນເລີຍນະ ດຽວນີ້ນະ. ຕ້ອງອະວິໂພຄະຮູບ. ມັນຕັດບະ? ທັນເນາະ ທັນຢູ່ເນາະ. ອ້າວ ຕົວທີເກົ້າບໍ່ນີ້? ຕົວທີເກົ້າ ຕົວທີເກົ້າ ຕົວນີ້ ຊີວິຕະນະວະກະ. ນະວະ ມັນແປວ່າເກົ້າ. ນະວະຕົວນີ້ ນະວະກະກໍຄືຮູບມີເກົ້າ. ເມື່ອມັນເປັນຮູບທີ່ເກີດຈາກກຳ ແນ່ນອນມັນຕ້ອງມີຊີວິຕະຮູບ ຊີວິຕະຮູບ ແລະກະອະວິນິບໂພຄະ ແປດ. ແປດບວກໜຶ່ງເປັນເທົ່າໃດ? ເກົ້າ. ເພິ່ນເລີຍເອີ້ນຮູບທີ່ມີອະວິນິບໂພຄະຮູບແປດ ແລະມີຊີວິດເປັນທີເກົ້ານີ້ວ່າ ເອີ້ນວ່າຊີວິຕະນະວະກະ. ຮູບເກົ້າຢ່າງມີຊີວິຕະຮູບເປັນທີເກົ້າ ຫຼືວ່າຮູບທີ່ມີຊີວິຕະເປັນທີເກົ້າ ມີແຕ່ເກົ້າຢ່າງຕົວນີ້. ນະວະແປວ່າເກົ້າ ນະວະແປວ່າເກົ້າ. ໄອ້ກະຕົວນີ້ມີຄວາມໝາຍວ່າກຸ່ມ ໝູ່ ໝວດ ໝວດເກົ້າ ຫຼືວ່າທີເກົ້າກໍໄດ້. ຜ່ານບໍ່ນີ້? ອະວິນິບໂພຄະຮູບມີຫຍັງແດ່? ແມ່ອອກແອນນີ້. ຢ່າໃຫ້ມັນເປັນເກົ້າເດີ ນັບໄປນັບມາເປັນເກົ້າເດີ. ເອົາ ດິນ ນ້ຳ ໄຟ ລົມ ສີ ກິ່ນ ລົດ ອາຫານ ບວກຊີວິຕະໜຶ່ງ ກໍເລີຍກາຍເປັນເກົ້າ. ຈົບແລ້ວ. ກຳເປັນສະໝຸດຖານໄດ້ເກົ້າກາບ. ບໍ່ແມ່ນໝົດທັງກະໂຕເດ້ ບໍ່ອອກເດ້. ບໍ່ແມ່ນໝົດທັງກະໂຕເດ້ ກຳເປັນນີ້ນະ ເປັນໄດ້ແຄ່ເກົ້າກາບ ໃນບັນດາຮູບ 21 ກາບເນາະ. ເອົາ ຈື່ຊື່ມັນໄດ້ບໍ່? ຈັກຂຸທະສະກະ ໂສຕະທະສະກະ ຄານະທະສະກະ ຊິວຫາທະສະກະ ອິດຖິພາວະ ກາຍະກ່ອນ ກາຍະທະສະກະ ອິດຖິພາວະທະສະກະ ປຸລິສະພາວະທະສະກະ ວັດຖຸທະສະກະ ຊີວິຕະນະວະກະ. ອີກຮອບໜຶ່ງ ຈັກຂຸທະສະກະ ໂສຕະທະສະກະ ຄານະທະສະກະ ຊິວຫາທະສະກະ ກາຍະທະສະກະ ອິດຖິພາວະທະສະກະ ປຸລິສະພາວະທະສະກະ ວັດຖຸທະສະກະ ຊີວິຕະນະວະກະ. ອີກຮອບໜຶ່ງ ຈັກຂຸທະສະກະ ໂສຕະທະສະກະ ຄານະທະສະກະ ຊິວຫາທະສະກະ ກາຍະທະສະກະ ອິດຖິພາວະທະສະກະ ປຸລິສະພາວະທະສະກະ ວັດຖຸທະສະກະ ຊີວິຕະນະວະກະ. ຈື່ແລ້ວແຫຼະ ອາຈານເບິ່ງນີ້. ຄັນບໍ່ຈື່ແລ້ວເປີດໜັງສືເຫຼັ້ມນີ້. ຕົວສະຫຼຸບ ຕົວສະຫຼຸບ. ບໍ່ຮູ້ເປີດໜັງສື ມັນກໍຕາຍແລ້ວຈັ່ງຊີ້ນະ. ອັນນີ້ເພິ່ນອາດຈະ ອັນນັ້ນໃຫ້ເຮົາເນາະ. ເພິ່ນບອກວ່າ ຊີວິຕະຮູບ ແລະ ອະວິນິບໂພຄະຮູບແປດ ພ້ອມທັງຈັກຂຸ ຮຽກວ່າ ຈັກຂຸທະສະກະ. ກຸ່ມຮູບ 10 ຢ່າງ ພ້ອມກັບຈັກຂຸປະສາດ ເຫັນບໍ່? ເອີ້ນວ່າຈັກຂຸທະສະກະ ຈັກຂຸທະສະກະ. ຊີວິຕະຮູບນັ້ນແຫຼະ ອະວິນາໂພກະຮູບອີກແປດ ພ້ອມທັງໂສຕະ ຮຽກວ່າ ໂສຕະທະສະກະ ແປວ່າ ພູມຮູບ 10 ຢ່າງ ພ້ອມທັງໂສຕະປະສາທະຮູບເນາະ. ຊີວິດຕະຮູບ ອະວິນິໂພກະຮູບ ພ້ອມທັງຄານະປະສາດ ຮຽກວ່າ ຄານະທະສະກະ. ເຊັ່ນດຽວກັນ ອະວິນິໂພກະຮູບກັບຊີວິດຕະຮູບ ລວມຊິວຫາກໍເອີ້ນວ່າ ຊິວຫາທະສະກະ. ຄານະກໍເອີ້ນວ່າ ຄານະທະສະກະ. ອິດຖີພາວະກໍເອີ້ນວ່າ ອິດຖີພາວະທະສະກະ. ປຸລິສະພາວະກໍເອີ້ນວ່າ ປຸລິສະພາວະທະສະກະ. ກັບຫະທະຍະວັດຖຸກໍເອີ້ນວ່າ ວັດຖຸທະສະກະ. ສ່ວນສຸດທ້າຍ ອະວິນິໂພກະຮູບແປດ ພ້ອມທັງຊີວິດຕະຮູບ. ຍາຄູໂນ ໄດ້ສະຫຼະເຂົ້າໄປນີ້ກໍດີເດ້. ຊີວິດຕະ ຮຽກວ່າຊີວິດຕະນະວະກະ ກຸ່ມຮູບເກົ້າຢ່າງພ້ອມທັງຊີວິດຕະຮູບ. ຢູ່ໃສ? ໂອ້ ປ່ຽນເດີ ຄູໂນ ປ່ຽນເອົາເອງເດີນີ້ເດີ. ຕົວທີຫ້າ ປ່ຽນແລ້ວບໍ່? ປ່ຽນເອງ. ຮູ້ບໍ່ລະ ແມ່ອອກໄອ້ນີ້ ອັນປ່ຽນນະ ຮູ້ບໍ່? ເອົາ ກະເບິ່ງນຳໝູ່ແລ້ວກະຂຽນໃສ່ແມ່ ກາຍະ ເປັນກາຍະ. ບາງເທື່ອນີ້ມັນເຮັດໄວຫັ້ນນະ ເຮັດໄວມັນກໍເລີຍ ມັນໄປເລີຍ. ຜູ້ໃດໄດ້ໄປນັ້ນກໍຊິສັບສົນຢູ່ເດ້ ຄັນບໍ່ໄດ້ມາຮຽນເນາະ ສັບສົນຢູ່ເດ້ເນາະ. ຄິດວ່າຕົວເອງເຮັດອັນສົມບູນເຕີບແລ້ວ ແຕ່ບໍ່ແມ່ນເດ້ນີ້ ຟ້າວເຮັດມາສອນນຳເນາະ. ກອບວາງ ກອບວາງເລີຍ ແລ້ວມາປ່ຽນ ມາປ່ຽນຈາກພວກນີ້ນະ ປ່ຽນຈາກຄານະ ກໍເປັນຊິວຫາໄປຊີ້ນະ. ແຕ່ວ່າພວກນີ້ມັນຄືກັນເດ້ ກໍເລີຍອັນ ກອບມາວາງ ວາງ ວາງເລີຍພວກນີ້ ແລ້ວມາຂຽນຕົວຫຼັງບັດນີ້ ມັນລະປ່ຽນບໍ່ທັນ ປ່ຽນກ່ອນ. ມາເວົ້າຊື່ມັນເນາະບັດນີ້ເນາະ ປ່ຽນຕົວນີ້ເປັນກາຍະເດີ ປ່ຽນເປັນກາຍະ. ເອົາຈັກສາມລອບພ້ອມກັນ. ຈັກຂຸທະສະກະ ໂສຕະທະສະກະ ຄານະທະສະກະ ຊິວຫາທະສະກະ ກາຍະທະສະກະ ອິດຖີພາວະທະສະກະ ປຸລິສະພາວະທະສະກະ ວັດຖຸທະສະກະ ຊີວິຕະນະວະກະ. ຈັກຂຸທະສະກະ ໂສຕະທະສະກະ ຄານະທະສະກະ ຊິວຫາທະສະກະ ກາຍະທະສະກະ ອິດຖີພາວະທະສະກະ ປຸລິສະພາວະທະສະກະ ວັດຖຸທະສະກະ ຊີວິຕະນະວະກະ. ອີກລອບໜຶ່ງ. ຈັກຂຸທະສະກະ ໂສຕະທະສະກະ ຄານະທະສະກະ ຊິວຫາທະສະກະ ກາຍະທະສະກະ ອິດຖີພາວະທະສະກະ ປຸລິສະພາວະທະສະກະ ວັດຖຸທະສະກະ ຊີວິຕະນະວະກະ. ໜ້າຈະທັນໝົດສູ່ຄົນ ເບິ່ງແລ້ວ. ພັກຜ່ອນກ່ອນບໍ່? ເອົາ ພັກຜ່ອນກ່ອນ ຊົ່ວໂມງໜ້າຈັ່ງມາຕໍ່.